PM2.5 ມາຈາກປະເທດອຸດສາຫະກຳ ປ່ອຍອາຍຄວັນຂຶ້ນສູ່ຊັ້ນບັນຍາກາດ. ແຕ່ວ່າຢູ່ໃນຂ່າວປະເທດໄທ ເຂົາເຈົ້າກໍວ່າຄວັນນີ້ມາຈາກເຮົາ. ຕົກລົງສັດສ່ວນໃຜຫຼາຍກວ່າໃຜ? ໄຟໄໝ້ປ່າຢູ່ເຂດພູພະນັງ ກະຊວງປ້ອງກັນປະເທດກໍຕ້ອງໄດ້ເອົາເຮລິຄອບເຕີໄປຕັກນ້ຳໄປຫົດ. ມັນຍ້ອນຫຍັງຈຶ່ງມີການຈູດປ່າຢູ່ເຂດນັ້ນ? ອັນຫຼັກໆກໍແມ່ນຈູດປ່າເພື່ອປູກຢາງພາລາ ກະສິກຳຫັ້ນລະເນາະ, ຈູດເພື່ອລ້ຽງສັດ. ການເກີດຂອງໄຟນີ້ກໍມາແຕ່ວັນທີ 24 ເດືອນ 3 ຈົນມາຮອດວັນທີ 24 25 ເດືອນ 4. ແປວ່າໃຊ້ເວລາເກືອບເດືອນໜຶ່ງໃນການດັບໄຟ. ຜ່ານມາຄົນໄປຈູດນີ້ ມີກໍລະນີທີ່ຈັບກຸມໄດ້ມີບໍ່? ປະຊາຊົນກໍມາຈາກຫຼາຍເມືອງ ບໍ່ແມ່ນຄົນໃນທ້ອງຖິ່ນ ກໍສາມາດຈັບກຸມໄດ້. ພໍເວົ້າໄດ້ບໍ່ ປະມານຈັກກໍລະນີ? ສຳຄັນທີ່ສຸດ ເຮົາຕ້ອງມີກອງທຶນໄຟປ່າ, ແຕ່ລະບ້ານພວກເຮົາຕ້ອງມີໜ່ວຍລາດຕະເວນ ເພາະວ່າມັນໃຊ້ຄົນຫຼາຍ. ຂ້າພະເຈົ້າມອງເຮລິຄອບເຕີຂຶ້ນລຳໜຶ່ງ ນ້ຳມັນບໍ່ຫຼຸດລະປະມານ 200 ລ້ານກີບ, ງົບປະມານໝົດຫຼາຍປານໃດ? ສຳຄັນກໍແມ່ນຈິດອາສາ ກໍຄືບ້ານເກີດເມືອງນອນ ແລ້ວກໍຮັກທຳມະຊາດ. ແຕ່ຊິໃຫ້ປະເມີນເປັນລາຄານີ້ ໂອ້ ຫຼາຍເນາະ, ກໍບໍ່ສາມາດຊິປະເມີນໄດ້. ມັນເຮັດຈັ່ງໃດຊິບໍ່ໃຫ້ທຸກປີ ທຸກປີ ປະຊາຊົນນີ້ຈູດປ່າ? ເຮົາມີມາດຕະການວາງແຜນໄວ້ແລ້ວບໍ່? ພາທອກ ລາຍການທີ່ເວົ້າແບບກົງໄປກົງມາ. ມື້ນີ້ພວກເຮົາມາໃນຫົວຂໍ້ໜຶ່ງທີ່ສຳຄັນ. ຂ້າພະເຈົ້າເຫັນແຟນຄລັບຫຼາຍຄົນຢາກໃຫ້ພາທອກມາເວົ້າກ່ຽວກັບເລື່ອງ PM2.5 ແລະ ມື້ນີ້ຂ້າພະເຈົ້າໄດ້ມີແຂກຮັບເຊີນພິເສດ ໂດຍສະເພາະມາຈາກກະຊວງກະສິກຳ ແລະ ສິ່ງແວດລ້ອມ ກໍຄືຮອງສາດສະດາຈານ ປະລິນຍາເອກ ສົມຫວັງ ພິມມະວົງ ແລະ ກໍອີກທ່ານໜຶ່ງທີ່ວ່າມາຮ່ວມໃນງານຂ້າພະເຈົ້າພິເສດນີ້ ແມ່ນທ່ານເລຂາພັກເມືອງສັງທອງ ຈະແມ່ນທ່ານ ຄຳສວຍ ອຸ່ນດາລາ. ສະບາຍດີ. ຄັບ ສະບາຍດີ. ຄັບ ສະບາຍດີ ສະບາຍດີ. ກ່ອນຊິເຂົ້າໄປລາຍການ ມີຄຳເຫັນຫຼາຍກ່ຽວກັບເລື່ອງ PM2.5 ໃນໄລຍະ 1 ເດືອນທີ່ຜ່ານມາ. ຖາມຫົວໜ້າກົມກ່ອນວ່າ ມີການຈູດປ່າແທ້ບໍ່? ສະເພາະປີນີ້ເນາະ ຕາມການວິເຄາະຂອງກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມເນາະ ຖືວ່າຕົວເລກທີ່ພວກເຮົາໄດ້ມີການປະເມີນລ່າສຸດແມ່ນວັນທີ 15 ເດືອນ 4 ເນາະ. ສະນັ້ນວ່າໃນປີນີ້ເລີ່ມແຕ່ວັນທີ 1 ເດືອນ 1 ມາຮອດວັນທີ 15 ເດືອນ 4 ນີ້ ເນື້ອທີ່ປ່າໄມ້ທີ່ຖືກໄຟໄໝ້ລາມປ່າທົ່ວປະເທດນັ້ນ ມີເນື້ອທີ່ທັງໝົດແມ່ນ 305,762 ເຮັກຕາ. 305,762 ເຮັກຕາ. ເຈົ້າ. ຖືວ່າມັນຫຼາຍຫຼືມັນໜ້ອຍນີ້ ທ່ານຫົວໜ້າກົມ? ຖືວ່າຄັນວ່າເຮົາທຽບໃສ່ປີ 2023 ເນາະ ເນື້ອທີ່ທັງໝົດແມ່ນ 522,708 ເຮັກຕາ ກະຖືວ່າໜ້ອຍກວ່າ ໜ້ອຍກວ່າປະມານ 200,000 ກວ່າເຮັກຕາ. ທີ່ໜ້ອຍກວ່າ. ແຕ່ວ່າ 2023 ຮຸນແຮງກວ່າ ແຕ່ 2024 ນີ້ແມ່ນ 247,000 ເຮັກຕາ. ຄັນທຽບໃສ່ປີ 2024 ກັບ 25 ນີ້ຖືວ່າຫຼາຍກວ່າ. ຖ້າທຽບ 2024 2025 ນີ້ ຫຼາຍກວ່າ ຫຼາຍກວ່າ ຫຼາຍກວ່າປະມານ 10 ຫຼື 20 ເປີເຊັນ. ແລ້ວ 2026 ນີ້ຄາດວ່າໝົດປີກໍຄືຊິ ປະມານ 300,000 ກວ່າເນາະ 300,000 ກວ່າ ມາຮອດວັນທີ 15 ນີ້ 300,000 ກັບ 5,000 ເຮັກຕາ. ໝົດປີອາດຈະແມ່ນເກືອບ 400,000. ສູງສຸດກໍປະມານ 340,000. ອັນທີ່ໄຟໄໝ້ປ່າ ອັນນີ້ແມ່ນປ່າທີ່ປະຊາຊົນປູກ ຫຼື ປ່າສະຫງວນແຫ່ງຊາດ ທ່ານຫົວໜ້າກົມ? ດຽວນີ້ພວກເຮົາຕ້ອງໄຈ້ແຍກອອກລະຫວ່າງເນື້ອທີ່ປ່າໄມ້ເນາະ. ສະນັ້ນເນື້ອທີ່ປ່າໄມ້ຕົວຈິງ ເຖິງວ່າຈະມີເນື້ອທີ່ພຽງແຕ່ 300,000 ເຮັກຕາ ແຕ່ວ່າເນື້ອທີ່ທີ່ບໍ່ແມ່ນປ່າ ໝາຍເຖິງສວນ ເປັນສວນໄມ້ປ່ອງ ອາດຈະເປັນປ່າໄມ້ປ່ອງ ປ່າເຫຼົ່ານະ ເປັນສວນກະສິກຳ ປູກພືດຕ່າງໆນີ້ ຖືກໄຟໄໝ້ໃນປີນີ້ແມ່ນທັງໝົດມັນ 337,000 ເຮັກຕາ. ສະນັ້ນບວກກັບເນື້ອທີ່ປ່າໄມ້ ແລ້ວກໍພື້ນທີ່ທັງໝົດນະ ມາຮອດວັນທີ 15 ເດືອນ 4 ແມ່ນ 600,000 ກວ່າເຮັກຕາ ເປັນຈຳນວນຫຼວງຫຼາຍ. ບາດນີ້ 600,000 ກວ່າເຮັກຕານະ ມັນຜະລິດອາຍຄາບອນ CO2 ນີ້ ອັນເປັນເມນຫຼັກໃນການກໍ່ເກີດ PM2.5 ນີ້ ເຄີຍວັດແທກບໍ່ ມັນກໍ່ເກີດຫຼາຍປານໃດ? ສຳລັບ PM2.5 ເນາະ PM2.5 ກໍແມ່ນຜົນກະທົບມາຈາກຫຼາຍແຫ່ງເນາະ. ອັນທີໜຶ່ງກໍແມ່ນເລື່ອງການບຸກລຸກເຂົ້າໄປໃນພື້ນທີ່ປ່າໄມ້ ແລ້ວກໍຈູດປ່າ ເຮັດໃຫ້ມີອາຍຄວັນອອກມາ ຄາບອນິກປະມານ 70-80 ເປີເຊັນເນາະ. ສ່ວນ PM2.5 ກໍປະມານ ເຖິງວ່າຈະໜ້ອຍເນາະ ປະມານ 1 ເປີເຊັນ ຫຼື 2 ເປີເຊັນຂອງຈຳນວນຄວັນທັງໝົດ ແຕ່ວ່າມັນກໍເປັນອັນຕະລາຍຕໍ່ກັບສຸຂະພາບຂອງຄົນເຮົາ. ອັນທີສອງມາແລ້ວແມ່ນໝອກຄວັນທີ່ວ່າເກີດຂຶ້ນກັບການຈູດຂີ້ເຫຍື້ອ ການຈູດສວນຂອງປະຊາຊົນເນາະ 300,000 ກວ່າເຮັກຕານະ. ຕົວຢ່າງຢູ່ໃນນະຄອນຫຼວງວຽງຈັນນີ້ ເຮົາເຫັນຢູ່ບຶງທາດຫຼວງກໍແມ່ນເນື້ອທີ່ຫຍ້າຢູ່ບຶງທາດຫຼວງກໍຖືກຈູດເປັນຈຳນວນຫຼາຍເກືອບ 2 ມື້ເນາະ ຄວັນຈຳນວນຫຼວງຫຼາຍ. ຢູ່ດົງໝາກຄາຍກໍຖືວ່າ 60 ເຮັກຕາ ປີນີ້ກໍໄຟໄໝ້ໃນວັນທີ 10 ເດືອນ 4 ເນາະ. ພ້ອມກັນນັ້ນຢູ່ເຂດປ່າສະຫງວນແຫ່ງຊາດພູພະນັງເນາະ ຢູ່ໃກ້ກັບເມືອງສັງທອງ ກໍແມ່ນຫຼາຍຮ້ອຍເນາະ ຫຼາຍຮ້ອຍ. ສະແດງວ່າໂດຍສະຫຼຸບໝາຍຄວາມວ່າ ຄວັນນີ້ມາຈາກພື້ນທີ່ປະຊາຊົນປູກຝັງຢູ່ປະມານເຄິ່ງໜຶ່ງ ແລະ ອີກເຄິ່ງໜຶ່ງມາຈາກປ່າສະຫງວນແຫ່ງຊາດ ຫຼື ປ່າປ້ອງກັນ ຈັ່ງຊີ້ໄດ້ບໍ່? ຈັດ 50-50 ໄດ້ບໍ່? ມົນລະພິດນີ້ ຄັນວ່າປັດໄຈພາຍໃນເນາະ ປັດໄຈພາຍໃນກໍຄືວ່າການຈູດຈາກພື້ນທີ່ກະສິກຳກັບຈູດຂີ້ເຫຍື້ອ ອາດຈະປະມານ 55 ເປີເຊັນເນາະ ອາດຈະຫຼາຍກວ່າໜ້ອຍໜຶ່ງ ແຕ່ວ່າຈາກພື້ນທີ່ປ່າໄມ້ອາດຈະແມ່ນ 45 ເປີເຊັນ. ແຕ່ຍັງມີປັດໄຈພາຍນອກອີກ. ປັດໄຈພາຍນອກ ໝາຍຄວາມວ່າຫຍັງ ປັດໄຈພາຍນອກ? ໝອກຄວັນຂ້າມຊາຍແດນເນາະ. ປີນີ້ເນາະ ຄືປະເທດເພື່ອນບ້ານຂອງປະເທດເຮົາ ຢູ່ປະເທດພະມ້າ ກໍຖືວ່າຈຳນວນຮອດສະປອດເນາະ ຈຸດຄວາມຮ້ອນເນາະ ຖືວ່າຫຼາຍກວ່າປະເທດເຮົາຫຼາຍ. ພວກເຮົາກໍມີທັງໝົດ ຖືວ່າດຽວນີ້ວັດແທກໄດ້ແມ່ນ 36,268 ຈຸດເນາະ. ນອກຈາກນັ້ນຢູ່ປະເທດໄທເກືອບ 49 ຈັງຫວັດ ປັດຈຸບັນກໍຍັງໄໝ້ຢູ່ເນາະ ຢູ່ພາກເໜືອຂອງປະເທດໄທ. ແຕ່ວ່າຢູ່ໃນຂ່າວປະເທດໄທ ເຂົາເຈົ້າກໍວ່າມາຈາກ ຄວັນນີ້ມາຈາກເຮົາ. ບາດນີ້ຕາມທ່ານຫົວໜ້າກົມເວົ້າກໍແມ່ນຄວັນນີ້ມາຈາກເຂົາເຈົ້າ. ຕົກລົງສັດສ່ວນໃຜຫຼາຍກວ່າໃຜ ຕາມການວິເຄາະ? ຕາມການວິເຄາະເນາະ ວິເຄາະຂອງກົມຂອງພວກເຮົາເນາະ ຄວັນຂອງປະເທດເຮົາເປັນຄວັນທີ່ວ່າມີນ້ຳໜັກທີ່ວ່າເບົາ. ສັງເກດວ່າພວກເຮົາຈູດຂີ້ເຫຍື້ອຢູ່ບ້ານເຮົາ ແລະ ບ້ານທາງຂ້າງຈະໄດ້ຮັບຜົນກະທົບ ກໍຍ້ອນວ່າລົມຈະພັດໄປເນາະ. ສະນັ້ນໄລຍະເດືອນ ທິດຂອງລົມເນາະ ຈະພັດມາຈາກມະຫາສະໝຸດອິນເດຍເນາະ ຈາກທະເລອັນດາມັນເນາະ ກໍຄືໃນຊ່ວງທ້າຍເດືອນ 2 ຈົນມາຮອດເດືອນ 4 ເດືອນ 5 ເນາະ ຈະພັດເອົາອາຍຮ້ອນເຂົ້າມາປະເທດລາວ. ສັງເກດເບິ່ງຍາມໜາວຂອງພວກເຮົາເນາະ ຍາມໜາວກໍຄືປະມານເດືອນ 11 ຫາເດືອນ 2 ນີ້ ຊິພັດເອົາອາຍເຢັນມາແຕ່ຈີນເຂົ້າມາສູ່ລາວ ໂອເຄ ເຂົ້າສູ່ລາວ. ສະນັ້ນວ່າທິດຂອງລົມເນາະ ທິດຂອງລົມນີ້ກໍມີຄວາມສຳຄັນເນາະ. ຄືໃນປັດຈຸບັນໃນມື້ນີ້ເນາະ ຄ່າ AQI ເນາະ PM ຢູ່ປະເທດລາວນີ້ກໍຄ່ອນຂ້າງສູງເນາະ 90 ເນາະ AQI ຂອງລະບົບອາເມລິກາເນາະ. ຢູ່ຊຽງໃໝ່ ທັງທີ່ວ່າໄຟຍັງໄໝ້ລາມປ່າຢູ່ ກໍຍັງມີແຕ່ 80 ເນາະ. ສະນັ້ນວ່າຢູ່ລາວເຖິງວ່າຊິຝົນຕົກ ບໍ່ມີການຈູດກໍຕາມເນາະ ແຕ່ເຮົາກໍຍັງໄດ້ອິດທິພົນທາງກົງ ເນາະ. ອັນນີ້ນະຄອນຫຼວງ ສະມາມື້ນີ້ຊະ ຄົນຈູດໜ້ອຍເນາະ ຂີ້ເຫຍື້ອກໍບໍ່ຄ່ອຍມີຫຼາຍເນາະ ຈູດ ປ່າໄມ້ກໍຖືວ່າສະກັດກັ້ນໄດ້ແລ້ວເນາະ ແຕ່ກໍຍັງມີຄ່າສູງ ເຊິ່ງອາດຈະມາຈາກຕ່າງແຂວງ ຫຼືອາດຈະມາຈາກປະເທດເພື່ອນບ້ານ. ເຈົ້າ ເຈົ້າ ໂດຍສະເພາະແມ່ນປະເທດອຸດສາຫະກຳ ເພາະວ່າ PM 2.5 ມາຈາກປະເທດອຸດສາຫະກຳ ປ່ອຍອາຍຄວັນຂຶ້ນສູ່ຊັ້ນບັນຍາກາດ ແລະ ຄວັນໄຟກໍຖືວ່າບໍ່ຈຳເປັນໄດ້ໃຊ້ພາສປອດເນາະ. ບໍ່ແມ່ນແຕ່ຈູດປ່າ. ເຈົ້າ ມາຈາກອຸດສາຫະກຳກໍມີສ່ວນປະກອບສູງ. ເຈົ້າ ສູງ ສູງ ເຈົ້າ. ເພາະວ່າອຸດສາຫະກຳແມ່ນເຮົາປ່ອຍເກືອບທຸກມື້ ແຕ່ວ່າໄຟໄໝ້ລາມປ່ານີ້ມີແຕ່ໄລຍະປະມານທ້າຍເດືອນ 2 ຫາເດືອນ 4 ແຕ່ວ່າຈູດຂີ້ເຫຍື້ອຈູດທຸກມື້. ອຸດສາຫະກຳເຫຼັກບໍ ຫຼືວ່າອຸດສາຫະກຳປຸງແຕ່ງໄມ້ ແມ່ນປ່ອຍອາຍພິດທຸກມື້ເທົ່ານີ້ 365 ວັນ. ກັບມາໃນຄຳຖາມ ໃນເມື່ອເຮົາເອງກໍມີປັດໄຈພາຍໃນທີ່ເຮົາຄອນໂທຣນໄດ້ ປັດໄຈພາຍນອກອາດຈະຍາກຊະເນາະ ບັດນີ້ເຮັດຈັ່ງໃດຊິບໍ່ໃຫ້ທຸກປີ ທຸກປີ ປະຊາຊົນຈູດປ່າ ຈູດຂີ້ເຫຍື້ອ ຫຼືວ່າຈູດໄຮ່ຂອງຕົວເອງ? ເຮົາມີມາດຕະການວາງແຜນໄວ້ແລ້ວບໍ່? ສຳລັບມາດຕະການແກ້ໄຂເນາະ ແລະການນະໂຍບາຍຂອງພັກກັບລັດນະ ໂດຍສະເພາະກໍແມ່ນແຂວງຫຼວງພະບາງ ກໍຖືວ່າ PM 2.5 ກໍແມ່ນຢູ່ໃນທັອບ 10 ຂອງໂລກ ສະໄໝນັ້ນ ອັນດັບໜຶ່ງຂອງໂລກເນາະ ໃນປີ 2023 ແມ່ນບໍ່? ອັນດັບໜຶ່ງຂອງໂລກ. ແມ່ນ. ຂ້າພະເຈົ້າເບິ່ງປະມານວັນທີ 19 ເມສາທີ່ຜ່ານມາ ອັນດັບສອງຂອງໂລກ ແຕ່ຜ່ານມາວັນ 2023 ອັນດັບໜຶ່ງຂອງໂລກ. ແມ່ນ ຢູ່ແຂວງຫຼວງພະບາງ ເພາະວ່າໃຄເນາະ. ເຈົ້າ ເຈົ້າ. ສະນັ້ນວ່າພວກເຮົາວິເຄາະເບິ່ງແລ້ວ ກໍຖືວ່າມັນເກີດຂຶ້ນຈາກປັດໄຈທັງພາຍໃນກັບພາຍນອກ. ສະນັ້ນວ່ານະໂຍບາຍທີ່ພວກເຮົາເຮັດນະ ແຕ່ປີ 2023 ກໍຄືໄດ້ນຳໃຊ້ຄຳສັ່ງເລກທີ 11/ນຍ ເນາະ ວ່າດ້ວຍການສະກັດກັ້ນການບຸກລຸກປ່າໄມ້, ການຈັບຈອງປ່າໄມ້ ແລະ ການສະກັດກັ້ນເພື່ອບໍ່ໃຫ້ໄຟໄໝ້ລາມປ່າເນາະ. ໂດຍວ່າເນື້ອໃນຂອງຄຳສັ່ງດັ່ງກ່າວກໍແມ່ນຍົກສູງເນາະ ເສີມສ້າງອຳນາດຂອງທ້ອງຖິ່ນເນາະ ໃຫ້ທ້ອງຖິ່ນເປັນເຈົ້າການໃນການຈັດຕັ້ງປະຕິບັດເນາະ. ເຊິ່ງວ່ານະໂຍບາຍຫຼັກໆ ກໍແມ່ນອັນທີໜຶ່ງ ກໍແມ່ນພວກເຮົາມີໂຄງການທີ່ວ່າສົ່ງເສີມໃຫ້ປະຊາຊົນບໍ່ຈູດປ່າ, ໂດຍສະເພາະແມ່ນໂຄງການສິນເຊື່ອຄາບອນປ່າໄມ້ເນາະ ທີ່ວ່າພວກເຮົາໄດ້ຮ່ວມມືກັບທະນາຄານໂລກຢູ່ຫົກແຂວງພາກເໜືອ ກໍຖືວ່າຫຼຸດຜ່ອນການຖາງປ່າເຮັດໄຮ່ເນາະ. ເຊິ່ງວ່າໄລຍະຜ່ານມາພວກເຮົາກໍສາມາດທີ່ວ່າຂາຍຄາບອນໄດ້ເນາະ ເຖິງວ່າພວກເຮົາຊິຫຼຸດຄາດໝາຍເນາະ ຖືວ່າເປົ້າໝາຍພວກເຮົາວ່າຈະຫຼຸດໄດ້ຮອດ 8 ໂຕນເນາະ ໃນໄລຍະ 5 ປີເນາະ ປະມານ 8 ໂຕນອາຍຄາບອນິກນະ ແຕ່ພວກເຮົາຫຼຸດໄດ້ຕົວຈິງກໍເກືອບ 6 ໂຕນເນາະ ເຊິ່ງວ່າເຮົາກໍໄດ້ງົບປະມານ 30 ລ້ານກວ່າໂດລາເນາະ ຈາກການປົກປັກຮັກສາປ່າ ເຈົ້າ ແລ້ວຂາຍອອກຊີເຈນເນາະ ເປັນເຄຣດິດໄປໃຫ້ຕະຫຼາດເນາະ ເພື່ອໄດ້ເງິນກອງທຶນມາ. ເມື່ອກ່ອນຫາໄດ້ເຫັນພາບໃໝ່ໆ ສົດໆຮ້ອນໆເນາະ ໄຟໄໝ້ປ່າຢູ່ເຂດພູພະນັງ ແລ້ວກະກອງທັບອ້າຍນ້ອງກະຊວງປ້ອງກັນປະເທດກໍຕ້ອງໄດ້ເອົາເຮລິຄອບເຕີຈຳນວນຫຼາຍລຳໄປຕັກນ້ຳໄປຫົດ ແລ້ວກະອາສາສະໝັກກໍຕ້ອງໄດ້ໄປຊ່ວຍ. ອັນນີ້ນີ້ມັນແມ່ນຫຍັງ ສາເຫດມັນຍ້ອນຫຍັງຈຶ່ງມີການຈູດປ່າຢູ່ເຂດນັ້ນ? ເພາະເລື່ອງການຈູດປ່າເນາະ ມັນກໍມີຫຼາຍປັດໄຈເນາະ ອັນຫຼັກໆ ແຕ່ແມ່ນປັດໄຈພາຍໃນນີ້ແຫຼະເນາະ ເນື່ອງຈາກວ່າເມືອງສັງທອງກໍເປັນເມືອງທີ່ມີເຂດແດນຕິດກັບຫຼາຍເມືອງ ທາງເບື້ອງນະຄອນຫຼວງວຽງຈັນເຮົານີ້ກໍສອງເມືອງ ແຂວງວຽງຈັນກໍມີເມືອງໝື່ນ, ຫີນເຫີບ, ເມືອງໂພນໂຮງ ແຕ່ວ່າອັນຫຼັກໆນີ້ກໍແມ່ນການປະຊາຊົນຈຳນວນໜຶ່ງນີ້ແຫຼະເນາະ ເຖິງວ່າເມືອງສັງທອງກໍເປັນປ່າໄມ້ທີ່ດຶບໜາເນາະ ຖືວ່າໄມ້ໃຫຍ່ຢູ່ນະຄອນຫຼວງວຽງຈັນນີ້ ກໍຖືວ່າຖ້າທຽບໃສ່ສາມສີ່ເມືອງທີ່ມີເຂດແດນຕິດກັນນີ້ ກໍເມືອງສັງທອງເຮົາກໍມີໄມ້ຫຼາຍ ສະນັ້ນແລ້ວກໍເປັນເຊື້ອເພີງ ຕົ້ນເພີງແທ້ກັບອັນນີ້ມັນກໍມີຫຼາຍ ຈັ່ງມາເນາະ ກໍພາຍໃນເຮົານີ້ກໍຖືວ່າ ອັນຫຼັກແມ່ນຫຍັງ? ຄົນໄປເຮັດຫຍັງຢູ່ຫັ້ນ? ອັນຫຼັກໆກໍແມ່ນປະຊາຊົນຈຳນວນໜຶ່ງນີ້ແຫຼະ ໄປບຸກລຸກປ່າອັນນາສະຫງວນພູພະນັງຂອງເຮົານີ້ເນາະ ໃນເຂດແດນລະຫວ່າງເມືອງໂພນໂຮງເນາະ ເມືອງນາຊາຍທອງ ເມືອງຫີນເຫີບເນາະ. ບໍ່ໄດ້ເກີດຢູ່ເມືອງສັງທອງເອງ ແຕ່ເກີດຈາກເມືອງອ້ອມຂ້າງ ບໍ່ໄດ້ເກີດ ລາມເຂົ້າມາ. ແມ່ນ. ອັນນີ້ຖືວ່າກໍໄດ້ຮັບຮູ້ນຳກັນເນາະ ເຖິງກະຊວງ ກໍຄືທ່ານຫົວໜ້າກົມເພິ່ນໄດ້ເວົ້າເມື່ອກີ້ແລ້ວ ເພາະວ່າກໍໄດ້ໄປເຮັດນຳກັນ ແລະ ປະຕິບັດຕົວຈິງ. ການເກີດຂອງໄຟນີ້ກໍມາແຕ່ວັນທີ 24 ເດືອນ 3 ເນາະ ຈົນມາຮອດວັນທີ 24 25 ເດືອນ 4 ແປວ່າໃຊ້ເວລາເກືອບເດືອນໜຶ່ງໃນການດັບໄຟ. ແມ່ນ ມັນເກີດແລ້ວກໍດັບ ສະກັດໄດ້ ແຕ່ວ່າດັບແລ້ວມື້ນີ້ຊັ້ນນະ ມື້ອື່ນມາກໍເປັນແປວໄຟຂຶ້ນມາອີກແລ້ວ. ແມ່ນແປວໄຟໂຕເກົ່າຫັ້ນມັນລາມໄປ ຫຼືແມ່ນຄົນໃໝ່ໄປຈູດ? ມັນເປັນຈຸດເປັນຈຸດເນາະ ເປັນຈຸດເປັນຈຸດ ມັນມີຫຼາຍຈຸດ. ຜ່ານມາຄົນໄປຈູດນີ້ ມີກໍລະນີທີ່ຈັບກຸມໄດ້ມີບໍ່? ຜ່ານມາໃນການຈູດນີ້ເນາະ ທາງເມືອງເຮົານີ້ກໍສາມາດຈັບກຸມໄດ້ ກໍເປັນຈຳນວນກໍ 20 ປາຍກວ່າຄົນ. ແຕ່ວ່າເປົ້າໝາຍໄດ້ຈັບມາ ກໍປັດຈຸບັນນີ້ກໍໄດ້ສົ່ງໃຫ້ທາງກອງກວດກາປ່າໄມ້ນະຄອນຫຼວງວຽງຈັນ ແລະ ຈຳນວນໜຶ່ງກໍຍັງດຳເນີນການສືບສວນສອບສວນຂອງເຈົ້າໜ້າທີ່ຢູ່ພາຍໃນເມືອງຫັ້ນຢູ່. ປະຊາຊົນກໍມາຈາກຫຼາຍເມືອງເນາະ. ບໍ່ແມ່ນຄົນໃນທ້ອງຖິ່ນ? ບໍ່ແມ່ນ ອັນນັ້ນກໍແມ່ນເມືອງໂພນໂຮງ, ນາຊາຍທອງເນາະ ແລ້ວກໍເມືອງລ່ອງຊານມັນກໍມີ ເມືອງຮົ່ມມັນກໍມີ. ຖືວ່າ ບັດນີ້ເປົ້າໝາຍການຈູດ ເຂົາເຈົ້າເຮັດກະສິກຳປະເພດ ກະສິກຳເນາະ ການຈູດອັນທີໜຶ່ງກໍແມ່ນຈູດປ່າເພື່ອປູກຢາງພາລາ ກະສິກຳຫັ້ນນະເນາະ ຈູດເພື່ອລ້ຽງສັດອັນນີ້ເນາະ. ແຕ່ວ່າເຮົາກັບອັນລ້ຽງສັດນີ້ກໍບໍ່ສາມາດຊິກຳອັນນັ້ນໄດ້ ແຕ່ວ່າຜູ້ເອົາຢູ່ຫັ້ນລະແມ່ນຜູ້ໄປປັກຫຼັກຖານ ລະແມ່ນການປູກຢາງພາລາໄປເຮັດໄຮ່ເຮັດສວນນີ້ເນາະ ຖືວ່າຫຼາຍສົມຄວນ. ຄືທ່ານຫົວໜ້າກົມເພິ່ນໄດ້ສະເໜີມາເມື່ອກີ້ວ່າ ຢູ່ໃນເຂດເມືອງຂອງເຮົານີ້ ກໍຖ້າວ່າມາເບິ່ງຕົວຈິງກໍຍັງບໍ່ທັນໄດ້ປະເມີນລາຍລະອຽດ ແຕ່ວ່າອັນຄ່າວໆນີ້ກໍເກືອບ 100 ປາຍກວ່າເຮັກຕາເນາະ. ອັນນີ້ນະ ທັງເບື້ອງນາຊາຍທອງ ທັງເບື້ອງໂພນໂຮງ ທັງເບື້ອງຫີນເຫີບ ອັນນີ້ຂ້າພະເຈົ້າກໍສະເໜີໃຫ້ທາງຫົວໜ້າກົມເພິ່ນໄດ້ເວົ້າຊະເນາະ ເພາະວ່າສະເພາະເມືອງເຮົານີ້ສາມາດປະເມີນໄດ້ໃນຈຸດຄວາມຮ້ອນ ແລະກະການສົມທົບລະຫວ່າງທ້ອງຖິ່ນ. ບັດນີ້ຖາມເລຂາພັກເມືອງ ຜູ້ທີ່ຢູ່ໃນເຂດການປ່າເນາະ ແລ້ວກໍດຳລົງຊີວິດຢູ່ຫັ້ນ ເວລາມັນໄຟໄໝ້ປ່າແລ້ວ ອາກາດມັນເປັນຈັ່ງໃດ? ສູບຍັງບໍລິສຸດ ຍັງມ່ວນຄືເກົ່າບໍ່? ເຮົາຢູ່ປົກກະຕິຂອງເຮົາເນາະ ການຫາຍໃຈນີ້ກໍຖືວ່າຮູ້ສຶກວ່າແສບດັງຫຼາຍ ກໍຊິເກີນຄ່າມາດຕະຖານທີ່ເຮົາສາມາດສູບດົມໄດ້ແລ້ວເນາະ. ເພື່ອປົກປັກຮັກສາປ່າສະຫງວນພູພະນັງ ກໍໄດ້ລະດົມກັນເນາະ ລະດົມກັນເພື່ອໄປສະກັດ ຊິໄປມອດນີ້ມັນບໍ່ໄດ້ ມີແຕ່ສະກັດໄຟບໍ່ໃຫ້ມັນລາມຕໍ່ໄປບ່ອນອື່ນ. ອັນນີ້ນະ ຖືວ່າ ແລ້ວຈົນມາຮອດວັນທີ 17 ເນາະ ຄືເຫັນນຳຂ່າວແລ້ວເນາະ ກະຊວງປ້ອງກັນປະເທດ ເນື່ອງຈາກວ່າຢູ່ເຂດດັ່ງກ່າວເປັນເຂດສາຍສົ່ງແຫ່ງຊາດ ແລະກໍເປັນເຂດສະຖານີຂອງ 500 kV ອັນນະ ທີ່ສາຍເຮົາສົ່ງອອກຫັ້ນ ຄືວ່າທາງເມືອງເຮົາກໍໄດ້ສະກັດ ແລະທາງກໍລະດົມທຸກພາກສ່ວນ ແລະທັງພະນັກງານລັດຖະກອນ ແລະກໍທະຫານຕຳຫຼວດຢູ່ພາຍໃນເມືອງ ແຕ່ວ່າມັນຢູ່ໃກ້ສະຖານີ ເພື່ອສະກັດບໍ່ໃຫ້ໄຟມັນ ຢ້ານມັນເອົາບໍ່ທັນ. ຄວາມຄິດຂອງປະຊາຊົນ ຖ້າເປັນປ່າສະຫງວນແຫ່ງຊາດ ຄືນ້ອງເປັນປະຊາຊົນຄົນໜຶ່ງ ໄປຕັດຕົ້ນໄມ້ແລ້ວໄປຈູດ ພື້ນທີ່ຈູດເປັນຂອງນ້ອງບໍ່? ຫຼັກການກົດໝາຍ. ສຳລັບຢູ່ໃນເຂດປ່າສະຫງວນເນາະ ພວກເຮົາກໍໄດ້ມີການຈັດອອກເປັນເຂດເນາະ. ອັນທີໜຶ່ງ ເຂົາຮ້ອງວ່າເຂດຫວງຫ້າມເດັດຂາດເນາະ. ໃນເຂດດັ່ງກ່າວນັ້ນ ບໍ່ສາມາດບຸກລຸກເຂົ້າໄປເຂົ້າໃນເຂດນັ້ນໄດ້ຢ່າງເດັດຂາດເນາະ. ກໍຖືວ່າອັນທີສອງ ພວກເຮົາໄດ້ເຮັດເປັນເຂດຄຸ້ມຄອງການນຳໃຊ້ເນາະ. ສະນັ້ນເຂດຄຸ້ມຄອງການນຳໃຊ້ສາມາດນຳໃຊ້ໄດ້ ແຕ່ຕ້ອງມີການອະນຸຍາດຈາກບ້ານ ຈາກເມືອງ ຈາກແຂວງ. ບັດນີ້ທີ່ໄຟໄໝ້ຜ່ານມານີ້ ມີອະນຸຍາດບໍ່ ຫຼືບໍ່ມີອະນຸຍາດ? ບໍ່ມີອະນຸຍາດ. ເອົ້າ ບັດນີ້ປະຊາຊົນຄິດຈັ່ງໃດຄືໄປຈູດ? ຈູດ ໜຶ່ງ ມັນຈູດບໍ່ແມ່ນດິນຕົວເອງ, ສອງ ໄປຈູດໃນເຂດປ່າສະຫງວນແດ່ ບໍ່ສະຫງວນແດ່ ຫຼືວ່າເຮົາຍັງຂາດການປະຊາສຳພັນວ່າ ອັນວ່າການຈູດນີ້ບໍ່ແມ່ນດິນເຈົ້າເດີ ໜຶ່ງ ຜິດກົດໝາຍ ສອງ ມາມັນບໍ່ແມ່ນດິນເຈົ້າ ສາມ ມາເຈົ້າລະເມີດບໍ່ ໂຕນີ້? ສຳລັບປັດໄຈທີ່ວ່າເຮັດໃຫ້ປະຊາຊົນຈູດນີ້ ກໍຖືວ່າຢູ່ໃນແຕ່ລະເຂດກໍມີຄວາມແຕກຕ່າງກັນ. ຖ້າສະເພາະຢູ່ໃນເມືອງສັງທອງເນາະ ຢູ່ເຂດປ່າສະຫງວນແຫ່ງຊາດພູພະນັງນີ້ ກໍຖືວ່າຈຸດພິເສດຂອງທາງເມືອງເພິ່ນນີ້ ຊິເປັນລັກສະນະຄ້ອຍຊັນ ຜາຊັນ. ສະນັ້ນວ່າແຮງຈູງໃຈໃຫ້ປະຊາຊົນຂຶ້ນໄປລ່າສັດ ຫຼືວ່າໄປເຮັດໄຮ່ມັນບໍ່ມີແລ້ວ. ຍ້ອນມັນຊັນໂພດ. ມັນຊັນ ມັນສ່ຽງ ອັນຕະລາຍ ແລ້ວກໍຜົນຜະລິດກໍບໍ່ຫຼາຍ. ແຕ່ເພິ່ນເປັນຜູ້ຮັບເຄາະ ໄຟມັນລາມ ມັນລາມມາແຕ່ເມືອງນາຊາຍທອງ. ສະເພາະເມືອງນາຊາຍທອງ ປີນີ້ຕາມການປະເມີນມາຮອດວັນທີ 15 ເດືອນ 4 ນີ້ ເນື້ອທີ່ເກືອບ 4,000 ເຮັກຕາ. ສະເພາະນາຊາຍທອງ 4,000 ເຮັກຕາ. ແມ່ນ. ຖືກໄຟໄໝ້. ຖືກໄຟໄໝ້ ແລ້ວກໍລາມ. ເມືອງໂພນໂຮງນີ້ບັດນີ້? ເມືອງໂພນໂຮງກໍບໍ່ນ້ອຍໜ້າ. ເມືອງໂພນໂຮງນີ້ຕົວເລກທັງໝົດ 1,958 ເຮັກຕາ. ສັງທອງບັດນີ້? ເມືອງສັງທອງມາຮອດປັດຈຸບັນນີ້ ເພາະວ່າໄຟຈະເລີ່ມໄໝ້ໜັກ ແລະແມ່ນຊ່ວງວັນທີ 16 17 ຈົນຮອດ 23. 23. ສະນັ້ນເນື້ອທີ່ພວກເຮົາປະເມີນນັ້ນ ວັນທີ 15 14 15 ຍັງໜ້ອຍຢູ່ເນາະ 26 ເຮັກຕາເນາະ. 26 ເຮັກຕາ. ຍັງ 26 ເຮັກຕາ ແຕ່ມາຮອດ 24 25 ນີ້ ຄິດວ່າຊິບໍ່ຫຼຸດພັນ. ມື້ນີ້ຍັງໄໝ້ຢູ່ບໍ່ ຫຼືໝົດລະ? ໝົດແລ້ວ. ໝົດແລ້ວ. ຖືວ່າສະພາບໄຟໄໝ້ລາມປ່າ ແລ້ວກະ PM 2.5 ຖືກແກ້ໄຂໄດ້ຢ່າງເດັດຂາດເນາະ ມາຮອດວັນທີ 23 ເນາະ 23 ເດືອນ 4 23 ບັດນີ້ 24 ພື້ນທີ່ທີ່ມັນຖືກໄຟໄໝ້ແລ້ວ ຖ້າບັງເອີນອາທິດໜ້າເຫັນປະຊາຊົນໄປປູກມັນຕົ້ນ ຜູ້ໄປປູກນີ້ຜິດບໍ່? ຕາມກົດໝາຍປ່າໄມ້ກັບກົດໝາຍອາຍາ ກໍຖືວ່າຜິດກົດໝາຍ ສາມາດຈັບກຸມກັບດຳເນີນຄະດີເລີຍຕາມກົດໝາຍນະ. ຊັ້ນເປົ້າໝາຍໃນນາມມະຫາພາກນີ້ ເຮົາມອງວ່າເຮົາຊິປະມັນເປັນໄປຕາມທຳມະຊາດເລີຍບໍ່ ຫຼືຖ້າປະຊາຊົນວ່າຈັ່ງໃດມັນກໍໄໝ້ແລ້ວ ຂ້ອຍຂໍໄປເຮັດການຜະລິດ ຜິດບໍ່? ທຳອິດຕ້ອງໄດ້ຜ່ານຂະບວນການສືບສວນສອບສວນ ນະ ວ່າການໄດ້ມາຂອງພື້ນທີ່ນັ້ນເປັນຈັ່ງໃດນະ. ສະນັ້ນ ຄັນມັນຕົກຢູ່ໃນພື້ນທີ່ຫວງຫ້າມເດັດຂາດເນາະ ແນ່ນອນພາກສ່ວນລັດກໍຕ້ອງໄດ້ມີການຟື້ນຟູເຂດດັ່ງກ່າວນັ້ນ ເພື່ອໃຫ້ກັບຄືນມາຄືເກົ່າເນາະ. ເພາະວ່າສ່ວນໃຫຍ່ແລ້ວ ຄືຢູ່ເຂດເມືອງສັງທອງກໍເປັນຕົ້ນໄມ້ໃຫຍ່ຄ່ອນຂ້າງຫຼາຍ ມີປ່າຄ່ອນຂ້າງອຸດົມສົມບູນ ແຕ່ວ່າມັນຊິມີເຊື້ອເພີງຫຼາຍ ເພາະວ່າເພິ່ນນີ້ 3 ປີນີ້ ພື້ນທີ່ຂອງເພິ່ນນີ້ບໍ່ຖືກໄຟໄໝ້ 3 ປີ. ສະນັ້ນວ່າຕົ້ນໄມ້ກໍບໍ່ໝາຍຄວາມວ່າມັນຊິຕາຍເບິດເນາະ ມັນກໍຍັງເຫຼືອຄືເກົ່ານັ້ນ ມີແຕ່ພວກໄມ້ປ່ອງ ເສດເຊື້ອເພີງຕ່າງໆ ໄບໂອມາສເນາະ ມວນສານນັ້ນຖືກໄຟໄໝ້ເນາະ. ປ່າໄມ້ຕົ້ນໃຫຍ່ໆ ສ່ວນໃຫຍ່ກໍສາມາດຟື້ນຟູໄດ້ໂຕຂອງມັນເອງ. ສັດປ່າກໍເຊັ່ນດຽວກັນເນາະ ຈຳພວກຫຼາຍຊະນິດທີ່ວ່າຢູ່ໃນພື້ນດິນ ຄືພວກແລ່ນ ພວກຫຍັງນີ້ ພວກກະປອມ ບາງຊະນິດກໍຖືວ່າສາມາດລອດໄດ້ເນາະ ພວກນົກຫຍັງຕ່າງໆ ເຂົາກໍໜີໄດ້ ກໍສາມາດກັບຂຶ້ນມາໄດ້ ເມື່ອຝົນເລີ່ມຕົກເນາະ ຕົກຂຶ້ນມາ. ບາດນີ້ຍັງກັບມາຄຳຖາມມັນວ່າ ຖ້າປະຊາຊົນຮູ້ວ່າໄຟໄໝ້ປ່າແລ້ວເຂົາເຈົ້າເຮັດການຜະລິດໄດ້ ມັນຊິບໍ່ເປັນຈຸດໃຫ້ເຂົາເຈົ້າເລີ່ມຈູດປ່າອີກບໍ່? ສະນັ້ນວ່າ ຄັນວ່າເຮົາປ່ອຍໃຫ້ປະຊາຊົນເຂົ້າມາ ກໍແນ່ນອນມັນກໍຊິເປັນ ວົງຈອນນັ້ນແຫຼະນີ້ ວົງຈອນເລີຍເນາະ ເປັນການ ກໍຮ້ອງວ່າເປັນການບຸກລຸກຈັບຈອງພື້ນທີ່ໂດຍອັດຕະໂນມັດ. ສະນັ້ນ ເຮົາຕ້ອງໄດ້ເດັດຂາດ ຕ້ອງໄດ້ປະຕິບັດຕາມຄຳສັ່ງເລກທີ 11 ກໍຄືຄຳສັ່ງເລກທີ 15/ນຍ ຢ່າງເຄັ່ງຄັດເນາະ ກັບແຈ້ງການຂອງທ່ານເຈົ້າຄອງທີ່ຜັນຂະຫຍາຍເນາະ ພວກເຮົາຕ້ອງໄດ້ປະຕິບັດ. ບາດນີ້ກັບມາເລື່ອງຂອງກະສິກຳ ປະຊາຊົນໄປຖາງໄປຈູດ ສ່ວນໃຫຍ່ກໍແມ່ນຕ້ອງການເຮັດການຜະລິດ ແລ້ວເຮົາມີວິທີອື່ນບໍ່ທີ່ແນະນຳປະຊາຊົນວ່າບໍ່ຕ້ອງໃຫ້ຈູດປ່າ ຫຼືວ່າຍ້ອນການຈູດປ່າມັນຕົ້ນທຶນທີ່ຖືກທີ່ສຸດ ມີແນວອື່ນອີກບໍ່ ຄັນເຮົາບໍ່ໃຫ້ຈູດປ່າ ຫຼືວ່າຈູດໄຮ່? ອັນນີ້ເປັນມາດຕະການເນາະ ມາດຕະການທີ່ພວກເຮົາສາມາດເຮັດໄດ້ກໍຄື ອັນທີໜຶ່ງ ເຮົາຕ້ອງມີນະໂຍບາຍ ຄືກັບໂຄງການພວກເຮົາຮ່ວມມືກັບທະນາຄານໂລກ ກໍຄືວ່າມາດຕະການເຮັດການກະສິກຳໂດຍຫຼຸດຜ່ອນການຕັດໄມ້ ການຈູດ. ຕົວນີ້ກໍເປັນວິທີການໜຶ່ງ ເຂົາຮ້ອງວ່າເປັນ smoke free farming ຫຼືວ່າ smoke free village ເນາະ ບ້ານທີ່ປາສະຈາກຈຸດຄວາມຮ້ອນນ້ອຍທີ່ສຸດ ຫຼືວ່າການທຳລາຍນ້ອຍທີ່ສຸດ ແມ່ນພວກເຮົາຊິມີລາງວັນໃຫ້. ລາງວັນກໍຈະ ພວກເຮົາຊິມີກອງທຶນບ້ານ ຄືຫົກແຂວງພາກເໜືອ ກໍຄືປະມານ 40,000 ໂດລາຕໍ່ບ້ານ ໄປສະໜັບສະໜູນ. ຕໍ່ບ້ານ? ຕໍ່ບ້ານ ເຈົ້າ. ໄປສະໜັບສະໜູນເຮັດກະສິກຳທີ່ບໍ່ຈູດປ່າ ບໍ່ຈູດໄຮ່. ເຈົ້າ ເຈົ້າ. ອັນນີ້ຜ່ານມາໄດ້ມອບໃຫ້ຫຼາຍບ້ານແລ້ວບໍ່? ຜ່ານມາພວກເຮົາມອບໄດ້ປະມານເກືອບ 300 ກວ່າບ້ານທົ່ວປະເທດ ຢູ່ຫົກແຂວງທົ່ວປະເທດ. ບໍ່ລວມໃນນາຊາຍທອງ ບໍ່ລວມມັນໂພນໂຮງ ບ່ອນໄຟໄໝ້ກັບສັງທອງນີ້ບໍ່? ຍັງເທື່ອ. ໂອ້ ອາດຈະ ຍັງເທື່ອ ອາດຈະເຫດຜົນວ່າເງິນບໍ່ພຽງພໍ. ເຈົ້າ ແຕ່ວ່າຍັງມີວິທີການໜຶ່ງອີກ ທີ່ວ່າພາກສ່ວນລັດທີ່ສາມາດເຮັດໄດ້ເນາະ ເຂົາຮ້ອງ ຢູ່ຕ່າງປະເທດນີ້ ເຂົາຮ້ອງເປັນ zero burn procurement policy ໝາຍຄວາມວ່າໂຮງງານນີ້ຈະຕ້ອງໄດ້ມີນະໂຍບາຍວ່າຈະຊື້ວັດຖຸດິບເນາະ ທີ່ບໍ່ທຳລາຍປ່າໄມ້. ໂອ້ ເຮົາສາມາດເຮັດໄດ້ ຫຼືໃຫ້ລາຄາສູງກວ່າເນາະ 10% 20% ຖ້າເຈົ້າປູກໂດຍບໍ່ສ້າງຈຸດຄວາມຮ້ອນ ຫຼືບໍ່ຕັດ ປ່າໄມ້. ຫົວໜ້າກົມ ເຮົາວາງຈັ່ງຊີ້ໄດ້ບໍ່? ຕໍ່ໄປການປູກສາລີ ປູກຢາງພາລາ ປູກມັນຕົ້ນ ຕ້ອງເຮັດແບບ traceability ໄດ້. ຄັນຖ້າວ່າສວນໃດບໍ່ລົງທະບຽນ ຜູ້ຊື້ໄປນີ້ ຊື້ໄປສົ່ງອອກບໍ່ໄດ້ ຫຼືຊື້ໄປຜິດກົດໝາຍ ຖ້າບໍ່ເຮັດແບບ traceability ຄືນບໍ່ ທ່ານຫົວໜ້າກົມ? ຄິດວ່າປະເທດເຮົາບໍ່ມີທາງອອກທີ່ຈະປະຕິເສດນີ້ແຫຼະ ເພາະວ່າດຽວນີ້ກໍຄືຕົວຢ່າງຂອງ EUDR ເນາະ ກໍເປັນລະບຽບຂອງ EU ໝາຍຄວາມວ່າສິນຄ້າກະສິກຳຂອງພວກເຮົາ ເປັນຕົ້ນຢາງພາລາ ຫຼືວ່າກາເຟ ຖ້າຢາກເຂົ້າຕະຫຼາດ EU ຫຼືວ່າຕະຫຼາດໃນປະເທດຕາເວັນຕົກ ແມ່ນຈະຕ້ອງໄດ້ເຮັດ traceability ເນາະ ກວດຫາແຫຼ່ງທີ່ມາ. ໝາຍຄວາມວ່າ ຄັນພວກເຮົາປູກພືດກະສິກຳໃນພື້ນທີ່ປ່າເນາະ ຫຼັງປີ 2020 ມາ ຂ້ອຍບໍ່ຊື້. ສະນັ້ນ ໃນປັດຈຸບັນເນາະ ທາງກະຊວງກະສິກຳກັບສິ່ງແວດລ້ອມ ພວກເຮົາກໍລິເລີ່ມເຮັດໂຄງການດັ່ງກ່າວກັບທາງ EU ເນາະ ໂດຍສະເພາະພວກເຮົາມີສວນຢາງພາລາ ພວກເຮົາຕ້ອງໄດ້ເຮັດແອັບພິເສດອອກມາ ເພື່ອໄປກວດຫາ geolocation ວ່າຕັ້ງຢູ່ໃສເນາະ ພິສູດແຫຼ່ງທີ່ມາຂອງມັນມີເຈົ້າຂອງແທ້ບໍ່ເນາະ. ອັນນີ້ຂ້າພະເຈົ້າວ່າດີ. ເຈົ້າ. ມັນບໍ່ແມ່ນແຕ່ພຽງແຕ່ການຢັ້ງຢືນແຫຼ່ງທີ່ມາ ເຈົ້າ ທີ່ຕັ້ງຂອງດິນບ່ອນເຮັດກະສິກຳ ເຊິ່ງຂ້າພະເຈົ້າວ່າ ຄັນຖ້າວ່າເຮົາມີການລົງທະບຽນເນາະ ການທີ່ເຈົ້າເອົາກາເຟ ຫຼືເອົາຢາງພາລາໄປຂາຍ ບໍ່ຮູ້ແຫຼ່ງທີ່ມາ ເຈົ້າ ຖືວ່າເປັນການຊື້ຜິດກົດໝາຍ ແລ້ວກໍ ເຈົ້າ ຕ້ອງມີການປັບໃໝ. ຂ້າພະເຈົ້າວ່າດີເລີຍ. ບາດນີ້ກັບມາໃນຄຳຖາມຂອງເລື່ອງປ່າໄມ້ ຄືຕົວຢ່າງຢູ່ຫຼວງພະບາງ ມື້ນີ້ຕິດທັອບທີໜຶ່ງໃນປະເທດລາວ ທາງດ້ານ ເຈົ້າ ມົນລະພິດ. ໜຶ່ງໃນຫັ້ນກໍແມ່ນຍ້ອນການຈູດໃບໄມ້ສັກ. ເຈົ້າ. ແຕ່ລະປີຈະມີໄມ້ສັກ ຄົນຫຼວງພະບາງປູກຈຳນວນຫຼວງຫຼາຍ ແລ້ວກໍຕ້ອງໄດ້ຈູດໃບຕະຫຼອດ. ເຮົາມີວິທີອື່ນບໍ່ແນະນຳເຂົາເຈົ້າ ບໍ່ໃຫ້ຈູດໃບໄມ້ສັກ? ໃບໄມ້ສັກນີ້ ວິທີຄືວ່າອັນທີ່ພວກເຮົາເຮັດໄດ້ກໍຄືການບັງຄັບກົດໝາຍ ໂດຍສະເພາະກໍແມ່ນກົດໝາຍປ່າໄມ້ ພວກເຮົາກໍຫ້າມ ຢູ່ໃນຄຳສັ່ງເລກທີ 11/ນຍ ພວກເຮົາກໍຫ້າມ. ທາງເມືອງ ທາງບ້ານເນາະ ຈະຕ້ອງໄດ້ລົງໄປ ຫຼືວ່າທາງຕາແສງຈະຕ້ອງລົງໄປເຜີຍແຜ່ເນາະ ນິຕິກຳເນາະ ໂດຍສະເພາະແມ່ນຄຳສັ່ງເລກທີ 11 ກໍຄືຄຳແນະນຳຂອງກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມທັງແຈ້ງການຂອງທ່ານເຈົ້າຄອງເນາະ ເພື່ອໃຫ້ປະຊາຊົນຍຸຕິ ການຈູດ. ຄວາມຈິງ ຄັນວ່າພວກເຮົາຫັນມານຳໃຊ້ຈຸລິນຊີທຽມເພື່ອປັບປຸງດິນແທນ ມັນຊິມີປະສິດທິພາບສູງກວ່າພວກເຮົາຊິໄປຈູດ ສ້າງມົນລະພິດໃຫ້ແກ່ສັງຄົມ. ເປັນຄວາມເຊື່ອແບບສະໄໝກ່ອນທີ່ສືບຕໍ່ກັນມາ. ເຈົ້າ. ຕ້ອງໄດ້ຈູດໃບເພື່ອໄດ້ປຸຍ. ເຈົ້າ. ບໍ່ໄດ້ໝາຍຄວາມວ່າຈະໄດ້ຜົນປະໂຫຍດດີປານນັ້ນ. ແມ່ນ ຜົນລົບມັນຊິສູງຫຼາຍ. ປັດຈຸບັນນີ້ຢູ່ເມືອງສັງທອງເຮົາ ການຜະລິດອີ່ຫຍັງທີ່ກຳລັງມາຟົດຟື້ນປັດຈຸບັນນີ້? ຄັນວ່າໄມ້ອຸດສາຫະກຳເນາະ ກໍຄືໄມ້ຢາງພາລານີ້ນະ ຫຼາຍເນາະ ຖືວ່າທຸກບ້ານກໍຄືວ່າມີໝົດເລີຍ ມີໝົດເລີຍ. ແຕ່ວ່າກໍຄືທາງຫົວໜ້າກົມເພິ່ນເວົ້າເມື່ອກີ້ວ່າຕ້ອງໄດ້ໄປຈົດທະບຽນສວນກ່ອນນີ້ແຫຼະເນາະ. ຄັນເຮັດຈັ່ງຊີ້ນີ້ກໍຈະເປັນການດີ. ແຕ່ວ່າປັດຈຸບັນນີ້ເນາະ ການປູກຢາງນີ້ກໍທາງຫ້ອງການກະສິກຳກໍຕ້ອງລົງໄປເບິ່ງຕົວຈິງ ເພື່ອອະນຸຍາດວ່າຕ້ອງເຮັດໃບຢັ້ງຢືນສວນປູກໃຫ້. ອັນນີ້ຖືວ່າເລີ່ມມາແຕ່ໄດ້ 3-4 ປີນີ້ແລ້ວ ແຕ່ກໍປາສະຈາກບໍ່ໄດ້ເນາະ ເນື່ອງຈາກວ່າມັນຕົ້ນກໍເປັນອັນສຳຮອງມາ ກໍຖືວ່າໜັກໜ່ວງມັນຕົ້ນນີ້ເນາະ. ດີບໍ່ເລື່ອງເສດຖະກິດຂອງປະຊາຊົນເນາະ ອັນນີ້ກໍຖືວ່າດີ ແຕ່ວ່າເຮົາປູກມັນຕົ້ນນີ້ມັນຕ້ອງໄດ້ຖາກໄຖມາເດ້ເນາະ. ອັນນີ້ມັນບໍ່ມີຕົ້ນໄມ້ອັນໜຶ່ງທີ່ຈະຊີ້ຂຶ້ນຟ້າໄດ້ເດ້ ມັນຕົ້ນເນາະ ອັນນີ້ນະ. ສະນັ້ນນະ ຕໍ່ກັບບັນຫາດັ່ງກ່າວນີ້ກໍຄິດວ່າຕ້ອງໄດ້ສູ້ຊົນຫັ້ນແຫຼະ ໃນການລະດົມປະຊາຊົນ ໂດຍສະເພາະກໍແມ່ນອີງໃສ່ຄຳສັ່ງເລກທີ 11 ກໍຄືກົດໝາຍວ່າດ້ວຍປ່າໄມ້ນີ້ເນາະ ຢູ່ໃນເຂດທີ່ມັນມີສາມປະເພດປ່າທີ່ເຮົາໄດ້ຫວງຫ້າມນະ ໂດຍສະເພາະແມ່ນປ່າສະຫງວນພູພະນັງນີ້ລະເນາະ. ຖືວ່າຢູ່ໃນໂຄງການດຳເນີນງານຂອງຄະນະບໍລິຫານງານພັກເມືອງເຮົາໃນ 24 ກອງປະຊຸມນີ້ ຖືວ່າໄດ້ເອົາບັນຫານີ້ເຂົ້າຢູ່ໃນທຸກກອງປະຊຸມ ຖືວ່າເອົາເປັນບັນຫາຫຼັກ. ມາດຕະການກໍຄືມອບໃຫ້ຫ້ອງການກະສິກຳໄດ້ລົງເຜີຍແຜ່ກົດໝາຍປ່າໄມ້ ກໍຄືກົດໝາຍວ່າດ້ວຍປ່າສະຫງວນນີ້ ເດັດຂາດນີ້ແຫຼະ. ນາຍບ້ານຫັ້ນໄດ້ເວົ້າໃສ່ໂທລະໂຄ່ງຂອງແຕ່ລະບ້ານ 16 ບ້ານລຽບສາຍພູພະນັງ ຖືວ່າໄດ້ເຮັດ 3-4 ປີນີ້ແຫຼະ. ແຕ່ວ່າກໍບໍ່ປາສະຈາກໄດ້ເນາະ ປະຊາຊົນທີ່ມີໄຮ່ມີສວນມີນາ ຖາກແຜ່ວສວນຫັ້ນນະ ບາງເທື່ອກໍມີການລະເລີຍຫັ້ນນະເນາະ ແຕ່ວ່າກໍຕ້ອງໄດ້ເຕືອນສະຕິກັນ. ຂ້າພະເຈົ້າມີໝູ່ຄົນໜຶ່ງຢູ່ເມືອງສັງທອງ ວ່າປັດຈຸບັນນີ້ປະຊາຊົນມັກໄປຕັດໄມ້ ໄປຈູດປ່າ ເຮັດໃຫ້ສວນລາວຫັ້ນບໍ່ມີນ້ຳ. ຄືຊິແມ່ນສະຫາຍເດເນາະ ເຮັດອັນນາຄັນໄດຢູ່ຫັ້ນນະ. ທອງໄລ. ທອງໄລ. ເພິ່ນລະວ່າ ໂອ້ ເຮັດຈັ່ງໃດເນາະ ດຽວນີ້ຄົນມາຕັດຕົ້ນໄມ້ເຕັມຢູ່ບ່ອນຕົ້ນນ້ຳຫັ້ນນະ ເຮັດໃຫ້ນ້ຳມັນໜ້ອຍລົງ ເພາະວ່າຂະໜາດຕົ້ນໄມ້ຕັດຢູ່ຕົ້ນນ້ຳ ປາຍນ້ຳ ນ້ຳຕົກກໍຊິບໍ່ມີເນາະ. ປາກົດການຍັງແມ່ນແທ້ບໍ່? ສະເພາະຢູ່ໃນເຂດບໍລິເວນດັ່ງກ່າວນີ້ບໍ່ມີເນາະ ແຕ່ວ່າມີຢູ່ໃນແຄມໄຮ່ແຄມນາຂອງປະຊາຊົນ ກໍບໍ່ປາສະຈາກໄດ້. ເຂດນັ້ນກໍແມ່ນປະຊາຊົນກໍແມ່ນອາໄສໃນການເຮັດສວນເຮັດນານີ້ແຫຼະເປັນຫຼັກເນາະ ກໍຄືການປູກມັນຕົ້ນນີ້ເປັນສຳຮອງໃນການເຮັດຫັ້ນ. ສະເພາະຢູ່ໃນເຂດດັ່ງກ່າວນີ້ມັນຕິດກັບສາມເມືອງ ເມືອງຫີນເຫີບ ເມືອງໝື່ນ ເມືອງເຟືອງ ສະເພາະຢູ່ໃນຂອບເຂດຜູ້ເພິ່ນໄປເຮັດອັນນ່າສວນ ໄປເຮັດແຫຼ່ງທ່ອງທ່ຽວຢູ່ຫັ້ນຂອງທ່ານທອງໄລນະເນາະ. ມື້ວານນີ້ຂ້າພະເຈົ້າກໍໄດ້ໄປ ກໍຖືວ່າ ໂອ້ ຍອດນ້ຳເພິ່ນນີ້ກໍຫວງຫ້າມໄວ້ແລ້ວເນາະ. ສະນັ້ນແລ້ວມັນຕ້ອງໄດ້ປູກຈິດສຳນຶກໃຫ້ປະຊາຊົນ ຈະລະດົມປະຊາຊົນໃຫ້ມາເຮັດນາຫັ້ນ ເພື່ອບໍ່ຢາກໃຫ້ໄປປູກມັນຕົ້ນ ບໍ່ຢາກໄປເຮັດຫຍັງ ເພາະວ່ານາເພິ່ນ ກົນຈັກເພິ່ນ ແຕ່ວ່າໄປເຮັດນາຫັ້ນໄລ່ກັນ ເລື່ອງການສິ້ນເປືອງຕ່າງໆ ເພື່ອຈະດຶງໃຫ້ປະຊາຊົນມາເຮັດນາ ເຮັດການກະເສດແບບໝູນວຽນໄດ້ ສາມາດເຮັດສາມລະດູໄດ້. ບໍ່ໃຫ້ເຮັດແຕ່ລະດູດຽວ ແລ້ວກໍຖິ້ມ ແລ້ວກໍໄປເຮັດແນວອື່ນເນາະ. ແມ່ນ ໆ. ມັນອີກຄຳຖາມໜຶ່ງ ຢູ່ເມືອງສັງທອງ ມີການຂຸດຄົ້ນແຮ່ທາດທີ່ບໍ່ຖືກກົດໝາຍຫຼາຍ ແລ້ວກໍມີການບຸກລຸກປ່າ ອັນນີ້ກໍຍັງແມ່ນແທ້ບໍ່? ມີເນາະ ກໍບໍ່ປາສະຈາກໄດ້ມີ. ປີ 2023 ເນາະ ອັນລະຫວ່າງນະຄອນຫຼວງວຽງຈັນກັບແຂວງວຽງຈັນໄດ້ມາປັນເຂດແດນກັນ ໂດຍສະເພາະແມ່ນເມືອງສັງທອງ ເມືອງໝື່ນ ເມືອງເຟືອງ ຫີນເຫີບເນາະ. ລະຫວ່າງເຂດແດນນັ້ນເນາະ ຍັງມີຊ່ອງວ່າງຢູ່ ເນື່ອງຈາກວ່າເນື້ອທີ່ຂອງແຂວງວຽງຈັນລະມາກວມເອົາຮອດບ້ານວັງມ້າພີ້ເນາະ. ສະນັ້ນກິໂລແມັດດຽວໜຶ່ງທີ່ເປັນອັນເຂດແດນລະຫວ່າງສັງທອງກັບແຂວງວຽງຈັນ ກໍຄືເມືອງ ຂາດຄົນຄຸ້ມຄອງບໍ່ເຂດນີ້? ການຄຸ້ມຄອງການສາລະເວນີ້ເຫັນວ່າຍັງຈະຕ້ອງໄດ້ສືບຕໍ່ໃນການໄດ້ເຮັດວຽກກັນຢູ່ ແຕ່ວ່າທິດແລ້ວນີ້ເນາະ ທາງການນຳນະຄອນຫຼວງວຽງຈັນກັບການນຳແຂວງວຽງຈັນກໍໄດ້ມາເຮັດບົດບັນທຶກການຮ່ວມມືກັນຮອບດ້ານ ໂດຍສະເພາະແມ່ນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ແລ້ວກໍວຽກງານຮອບດ້ານຫັ້ນແຫຼະ ເໝືອນທາງອົງການປົກຄອງ ກໍຄືສະມາຊິກສະພາ ກໍຖືວ່າໄດ້ມາເຮັດກັນເວົ້າກັນ ແຕ່ວ່າຊິລົງເລິກລະອຽດລະຫວ່າງເມືອງກັບເມືອງມາຮອດປັດຈຸບັນນີ້ ເພາະວ່າມີພາສາຕະຫຼາດເຂົາວ່າ ປ້າ ເວລາຊິມາຂຸດຄົ້ນແຮ່ທາດຄັ້ງໜຶ່ງ ລົດຈົກກໍຕ້ອງເຈັດແປດຄັນ ລົດດ້າມກໍຕ້ອງກອງທັບໜຶ່ງ ນາຍບ້ານນີ້ບໍ່ຮູ້ບໍ່ ສຽງດັງເຂົາແທ້ວ່າ ຕຸ້ມຕ່ຳຕຸ້ມຕ່ຳ ແລ້ວບາງເທື່ອກໍມີສຽງວ່າ ປ້າ ທ່ານເຈົ້າເມືອງບໍ່ຮູ້ບໍ່ ນີ້ເນາະ. ແຕ່ວ່າທາງເລຂາພັກເມືອງວ່າແມ່ນ ຍອມຮັບແທ້ວ່າ ມັນເປັນຈັ່ງຊີ້ເນາະ ໝາຍຄວາມວ່າຢູ່ລະຫວ່າງເຂດແດນເມືອງສັງທອງກັບເມືອງຫີນເຫີບ ເມືອງໝື່ນນີ້ເນາະ ການໄປຫາກັນນີ້ມັນຫຍຸ້ງຍາກ ເນື່ອງຈາກວ່າກໍບໍ່ປາສະຈາກໄດ້ເນາະ ການເຮັດກະສິກຳນີ້ເນາະ ມັນໄດ້ໃຊ້ກົນຈັກ ບາງເທື່ອເຂົາເຈົ້າກໍຊິສວຍໃຊ້ບໍ່ ແຕ່ວ່າສຳລັບອັນນ່າເບື້ອງເຮົານີ້ເນາະ ກໍບໍ່ຄ່ອຍມີແຫຼະ ແຕ່ວ່າຜົນກະທົບມັນແຫຼະ ແມ່ນເຮົາຢູ່ລຸ່ມນ້ຳ ອັນນີ້ແຫຼະເນາະ ເພິ່ນກໍໄດ້ເອົາໃຈໃສ່ເບື້ອງທາງແຂວງວຽງຈັນ ກໍຄືເມືອງທີ່ກ່ຽວຂ້ອງ ເຮົາກໍໄດ້ເອົາໃຈໃສ່ຢູ່ ແຕ່ກໍບໍ່ປາສະຈາກໄດ້ ຍັງຊິແມ່ນການບຸກເບີກເນື້ອທີ່ບໍ່ ຫຼືວ່າເປັນແນວໃດຫັ້ນນະ ອັນນີ້ນະເນາະ ກໍຄືຊິມີ ແຕ່ວ່າຜ່ານມາຫັ້ນເນາະ ກໍທາງກວດກາຂອງສູນກາງ ກໍຄືຄະນະສະເພາະກິດສູນກາງ ເພິ່ນກໍໄດ້ໄປ ກໍຖືວ່າໝົດແລ້ວເນາະ. ຕັ້ງແຕ່ມີການຈັບກຸມແທ້ ມີການຈັບກຸມ ແລ້ວກໍໄດ້ ພໍເວົ້າໄດ້ບໍ່ ປະມານຈັກກໍລະນີທີ່ຈັບກຸມ? ສະເພາະ ສັງທອງນີ້ ສັງທອງນີ້ກໍມີສອງກໍລະນີເນາະ ແຕ່ວ່າມັນກໍຕິດພັນທີ່ໄດ້ຮັບອະນຸຍາດຈາກລັດຖະບານ ໂດຍສະເພາະແມ່ນເຮົາປະຕິບັດຂໍ້ຕົກລົງຂອງລັດຖະບານ 141 ຫັ້ນນະເນາະ ຖືວ່າເພິ່ນກໍໄດ້ມີການໄກ່ເກ່ຍກັນແລ້ວ. ປັດຈຸບັນນີ້ບັນຫາທີ່ແມ່ນເພິ່ນຈະໄປຖົມດິນຄືນເນື້ອທີ່ບັນທຶກດິນຂອງປະຊາຊົນຫັ້ນ ແຕ່ວ່າ ອັນນັ້ນເຮົາກໍບໍ່ມີແລ້ວເນາະ. ແຕ່ວ່າເປັນບັນຫານີ້ກໍຄົນບໍ່ເຂົ້າໃຈກໍວ່າ ຍັງມີການຂຸດຄົ້ນຢູ່ຫັ້ນນາເນາະ ແຕ່ເພິ່ນໄປຖົມດິນນາ ດິນໄຮ່ດິນນາທີ່ໄດ້ຂຸດຄົ້ນຜ່ານມາຫັ້ນ ສອງບໍລິສັດເນາະ ທີ່ໄດ້ຮັບອະນຸຍາດຈາກລັດຖະບານຫັ້ນນະເນາະ. ບັດນີ້ກັບມາເລື່ອງຂອງໄລຍະຍາວຂອງເລື່ອງການປູກປ່າໄມ້ ລັດຖະບານພວກເຮົາມີແຜນການຢາກປູກປ່າໄມ້ເພີ່ມ ປີໜຶ່ງຈັກຕົ້ນ ຫຼື ປີໜຶ່ງຈັກເຮັກຕາ? ໂດຍອີງໃສ່ແຜນຂອງກະຊວງກະສິກຳ ແລະ ສິ່ງແວດລ້ອມເນາະ ກໍຄືຢູ່ໃນຍຸດທະສາດປ່າໄມ້ຮອດປີ 2035 ນີ້ ເປົ້າໝາຍຂອງພາກລັດກໍແມ່ນເພີ່ມເນື້ອທີ່ປ່າໄມ້ໃຫ້ໄດ້ 70% ຂອງເນື້ອທີ່ທົ່ວປະເທດໃນປີ 2035 ເນາະ. ຄືຕົວຢ່າງປີນີ້ຊິ ວັນທີ 1 ເດືອນ 6 ທີ່ຈະມານີ້ ຄາດວ່າຊິປູກຕົ້ນໄມ້ຈັກຕົ້ນ? ທົ່ວປະເທດ ທົ່ວປະເທດໃນມື້ດຽວ ສະເພາະມື້ດຽວ ວັນທີ 1 ເດືອນ 6 ນີ້. ປີກາຍນີ້ພວກເຮົາກໍສາມາດປູກໄດ້ເກືອບລ້ານຕົ້ນເນາະ ປີກາຍນີ້ຍັງບໍ່ຮອດເທື່ອ 1 ລ້ານຕົ້ນ. ເຈົ້າ. ປີນີ້ກະຊິຮອດບໍ່ ລ້ານຕົ້ນ? ປີນີ້ນີ້ຕ່ຳສຸດກໍຕ້ອງແມ່ນລ້ານຕົ້ນຂຶ້ນໄປ ຕ້ອງ 1 ລ້ານຕົ້ນເນາະ. ແມ່ນ ທາງກະຊວງພວກເຮົາກໍໄດ້ສະເໜີເປັນຄຳຂວັນເນາະ ວ່າແຕ່ລະຄົນກໍໃຫ້ປູກຕົ້ນໄມ້ຢ່າງຕ່ຳໜຶ່ງຕົ້ນຕໍ່ຄົນເນາະ. ໜຶ່ງຕົ້ນຕໍ່ຄົນ ສົມມຸດເຮົາມີ 7 ລ້ານຄົນ ສະແດງວ່າໜຶ່ງຕົ້ນຕໍ່ຄົນກໍ 7 ລ້ານຕົ້ນຕໍ່ປີ 7 ລ້ານຕົ້ນ. ໂອ້ ມັນກໍທຽບເທົ່າກັບປະມານຈັກເຮັກຕາ ຄັນ 7 ລ້ານ ຖ້າ 7 ລ້ານກໍເຮັກຕາໜຶ່ງກໍໄລ່ປະມານ 600 ຫາ 1,000 ຕົ້ນເນາະ ກໍຖືວ່າ 7,000 ເຮັກຕາ 7,000 ເຮັກຕາ ປະມານ 7,000 ເຮັກຕາ. ແມ່ນ. ບໍ່ໜ້ອຍໂພດບໍ່ທ່ານຫົວໜ້າກົບ ແຄ່ 7,000 ເຮັກຕາຕໍ່ປີນີ້? ກໍຕ່ຳສຸດເນາະ ຈະຕ່ຳສຸດ 7,000 ເຮັກຕາ ສະເພາະວັນທີ 1 ເດືອນ 6 ແຕ່ຍັງບໍ່ລວມ ມື້ດຽວ ບໍ່ລວມມື້ອື່ນໆ ອາດຈະມີເຫດມີຜົນເນາະ. ຄັນ 365 ວັນກໍຕ້ອງຫຼາຍແນ່ນອນ ກໍຄູນເຂົ້າໄປອີກເນາະ. ອັນນີ້ມີເຫດມີຜົນ. ບັດນີ້ຂ້າພະເຈົ້າກໍໄດ້ຍິນຂ່າວຈາກລັດຖະບານມາວ່າ ເພິ່ນກຳລັງປະຊຸມກັນວ່າຢາກຈັດສັບປະດາ ວ່າເປັນສັນຍະລັກເລື່ອງການຍຸຕິຖາງປ່າ, ຈູດປ່າ ແລ້ວກໍທວງຄືນອາກາດບໍລິສຸດໃຫ້ປະຊາຊົນລາວໝົດທຸກຄົນ ແລະ ຫັນມາປູກຕົ້ນໄມ້ຫຼາຍລ້ານຕົ້ນເນາະ. ສຳລັບໂຄງການນີ້ ທ່ານສົມຫວັງຄິດວ່າຈັ່ງໃດ? ຂ້າພະເຈົ້າຄິດວ່າກົນໄກຂະບວນການຮ່ວມໃຈເພື່ອປູກປ່ານີ້ ຫຼືວ່າ LAND ເນາະ LAND Run for Our Forest ນີ້ກໍເປັນຂະບວນການໜຶ່ງທີ່ວ່າເປັນກົນໄກໜຶ່ງທີ່ສຳຄັນເນາະ ທີ່ສາມາດປຸກລະດົມເອົາສັງຄົມ ກໍຄືປະຊາຊົນ ແລ້ວກໍດຶງເອົາພາກສ່ວນເອກະຊົນມາຮ່ວມກັນເນາະ ໃນການປູກປ່າ ແລ້ວກໍສ້າງຄວາມເຂົ້າໃຈເນາະ ຄວາມເຂົ້າໃຈໃຫ້ແກ່ສັງຄົມໃນມື້ນັ້ນ. ຂ້າພະເຈົ້າຄິດວ່າເປັນການດີທີ່ສຸດເນາະ ທີ່ວ່າພວກເຮົາຈະເຮັດທົ່ວປະເທດທຸກໆແຂວງໃນມື້ດຽວກັນ. 18 ແຂວງເລີ່ມພ້ອມກັນ. ແມ່ນໆ. ເອົາສັບປະດາທ້າຍເດືອນ 5 ຕົ້ນເດືອນ 6 ເນາະ ເຈົ້າ ເປັນສັບປະດາ ປະມານ 3-4 ມື້ ອາດຈະເລີ່ມວັນທີ 29 30 ເນາະ ຮອດວັນທີ 1. ຖືວ່າເປັນອັນແລກຂອງປະເທດລາວບໍ່ ຄັນຖ້າຈັດນີ້? ຫຼືອັນແລກຂອງໂລກອີກນີ້? ອາດຈະເປັນແລກຂອງປະເທດລາວເນາະ ຜ່ານມາຕ່າງປະເທດກໍມີບາງປະເທດກໍເຄີຍເຮັດຄືກັນ. ວັນສັບປະດາຢຸດການຈູດປ່າ. ເຈົ້າ ການຈູດຂີ້ ມັນລວມຈູດປ່າ ລວມຈູດຂີ້ເຫຍື້ອພ້ອມບໍ່ນີ້? ເຈົ້າ ທັງຈູດຂີ້ເຫຍື້ອໄປເລີຍເນາະ ເພາະວ່າປ່າໄມ້ກໍເຮົາກໍເຫັນມັນເຄິ່ງໜຶ່ງເນາະ ປະມານ 45% ແຕ່ວ່າ non forest ນີ້ເນາະ ເນື້ອທີ່ທີ່ບໍ່ແມ່ນປ່າໄມ້ນີ້ ທັງຈູດໄຮ່ ຈູດຂີ້ເຫຍື້ອ ຈູດນັ້ນຈູດນີ້ ມັນຫຼາຍກວ່າ. ເຈົ້າ. ໂອ້ ຖ້າມັນເກີດແທ້ ຈະເປັນວັນທີ່ສຳຄັນເນາະ ໃນເລື່ອງການປູກຈິດສຳນຶກໃຫ້ແກ່ປະຊາຊົນໝົດທຸກຄົນ. ເຈົ້າ. ກະຄັນຖາມວ່າບໍ່ປູກຈິດສຳນຶກຕັ້ງແຕ່ມື້ນີ້ນີ້ ມັນຊິສາຍເກີນໄປ. ເຈົ້າ. ຂ້າພະເຈົ້າຍັງຄິດໄວ້ ເຄີຍເວົ້າກັບໝູ່ກັບຄູ່ຫຼິ້ນວ່າ ຊັບສົມບັດອະນາຄົດຂອງໂລກນີ້ ບໍ່ແມ່ນຜູ້ໃດມີຄຳຫຼາຍກ່ອນໃຜ. ເຈົ້າ. ເພາະຄຳມັນຈິນຕະນາການຂອງຄວາມຮັ່ງມີ, ແຕ່ທຸກຄົນຕ້ອງການອາກາດບໍລິສຸດ. ຖ້າມີຄຳແຕ່ຕ້ອງໃຊ້ອອກຊີເຈນຫາຍໃຈນີ້ ປ້າ ຂ້າພະເຈົ້າກໍນຶກພາບບໍ່ອອກວ່າຊິໄປຢູ່ເຮັດຫຍັງເມືອງນັ້ນ. ເທັກໂນໂລຢີແນ່ນອນເຮົາສູ້ໝູ່ອາດຈະບໍ່ທັນ, ແຕ່ເຮົາໄປແຂ່ງຂັນໃຫ້ກາຍເປັນປະເທດທີ່ວ່າ ເບິ່ງມາໃນແຜນທີ່ໃນເວັບໄຊ AQI ເນາະ ລາວອັນດັບໜຶ່ງ ແຕ່ປີ້ນຄືນບາດນີ້ ອັນດັບໜຶ່ງດີສຸດບາດນີ້ ບໍ່ແມ່ນວ່າມົນລະພິດຫຼາຍສຸດ. ຂ້າພະເຈົ້າວ່າເປັນສະເໜ່ໃນຫຼາຍໆປະເທດຊິບິນມາພັກຜ່ອນ. ເຈົ້າ. ແຕ່ວ່າເຮົາປີ້ນຄືນເນາະ ຈາກທີໜຶ່ງແບບອາກາດມົນລະພິດຫຼາຍສຸດ ເປັນອາກາດໜ້ອຍສຸດ. ຂ້າພະເຈົ້າວ່າເປັນໄປໄດ້ ເພາະລາວມີປ່າໄມ້ຫຼາຍ ຄືທ່ານຫົວໜ້າກົມເວົ້າວ່າ 2030 ຈະໄດ້ 70%, 2035 ຈະໄດ້ 75% ຂອງປະເທດນີ້. ແຕ່ທີ່ເຫຼືອຂ້າພະເຈົ້າມອງວ່າເຮົາຕ້ອງໄດ້ວາງແຜນເພື່ອໃຫ້ປະຊາຊົນມີວຽກເຮັດງານທຳນຳ ຄືທ່ານຫົວໜ້າກົມ ຕ້ອງແມ່ນຕົ້ນໄມ້ທີ່ສ້າງເສດຖະກິດ ເຈົ້າ ໄລຍະຍາວ ການທ່ອງທ່ຽວອະນຸລັກ ການທ່ອງທ່ຽວອະນຸລັກເນາະ ແລ້ວກະຫຼຸດຜ່ອນການປູກກະສິກຳແບບໝູນວຽນ ເຈົ້າ ເນາະ ເຊິ່ງມັນເປັນການທຳລາຍປ່າເກີນໄປ. ເຈົ້າ. ໝົດປີນີ້ກໍຕ້ອງຈູດປີໜ້ານະ. ຂະໜາດເປັນປູກຕົ້ນໄມ້ເສດຖະກິດຍາວນານ ຄືຢາງພາລາເນາະ ຫຼືວ່າປະເພດອື່ນ ມັນປູກເທື່ອດຽວແຕ່ໄດ້ກຣີດເລີຍ ເຈົ້າ ເຮົາກໍຈູດແຄ່ຄັ້ງດຽວ ເຈົ້າ ຫຼືບໍ່ໄດ້ຈູດເລີຍ. ເຈົ້າ. ຂ້າພະເຈົ້າວ່າຕ້ອງໄດ້ມີການວາງແຜນ. ເຮົາຊິບໍ່ໄດ້ມີກອງທຶນມາຊ່ວຍປະຊາຊົນບໍ່ ທ່ານຫົວໜ້າກົມ? ສຳຄັນທີ່ສຸດ ເຮົາຕ້ອງມີກອງທຶນໄຟປ່າເນາະ ທີ່ວ່າສາມາດນຳໃຊ້ໃນເວລາສຸກເສີນເນາະ. ແຕ່ລະບ້ານພວກເຮົາຕ້ອງມີໜ່ວຍລາດຕະເວນ ມີກອງເຝົ້າລະວັງເນາະ ເປັນເຄືອຂ່າຍເນັດເວີກກັນຢູ່ໃນແຕ່ລະບ້ານເນາະ. ໂຕນີ້ມັນຈະຊ່ວຍແກ້ໄຂບັນຫາໄດ້ຫຼາຍ ເຈົ້າ. ເພາະວ່າການໄຟໄໝ້ລາມປ່າເທື່ອໜຶ່ງມັນໃຊ້ຄົນຫຼາຍເນາະ ຄືຢູ່ເມືອງສັງທອງຕ່ຳສຸດກໍຖືວ່າມື້ໜຶ່ງ 200 ຄົນ ເນາະ 200 ຄົນ 200 ຄົນເພື່ອໄປດັບໄຟ ເພື່ອດັບໄຟ. ສະນັ້ນວ່າຄັນວ່າເຮົາມີງົບປະມານແລ້ວ ຕົວຢ່າງເຮົາຊື້ໂດຣນດັບໄຟເນາະ ທາງກະຊວງພວກເຮົາຊິຊື້ ສັ່ງໂດຣນດັບໄຟເຂົ້າມາເນາະ ອາດຈະມີປະສິດທິພາບຫຼາຍກວ່າຄົນ 100 ຄົນກໍໄດ້ ເພາະວ່າເພື່ອຊິປີນຂຶ້ນໄປພູໄດ້ ສາມາດຂົນນ້ຳໄດ້ຮອດຕົ້ນບໍ່? ສູງສຸດແມ່ນ ດຽວນີ້ 200 ລິດ ແຕ່ວ່າໂດຣນອອກລຸ້ນໃໝ່ລ່າສຸດ ໝາຍຄວາມວ່າເຮົາເອົາ 10 ຄັນພ້ອມກັນ ໄປດັບເພີງ ຮັບ ດີກວ່າຄົນທີ່ຕ້ອງຂົນນ້ຳແລ່ນຍ່າງຂຶ້ນໄປພູພະນັງ. ແມ່ນໆ ມັນກໍໄດ້ແຕ່ປະມານໄດ້ 4-5 ລິດ ທ່ານເຈົ້າເມືອງອາດຈະຮູ້ດີ ຕອນນີ້ເພິ່ນຂຶ້ນໄປດັບໄຟ ເຂົ້າໄປມັນຮ້ອນອີກ ບໍ່ກ້າເຂົ້າໄປໄດ້ອີກເນາະ. ແມ່ນ ເລື່ອງອັນນ່າ ຊິໃຫ້ພະນັກງານ ໃຫ້ຄົນເຮົານີ້ຂົນນ້ຳຂຶ້ນໄປດັບໄຟຢູ່ເທິງພູນີ້ ມັນເປັນໄປບໍ່ໄດ້ແລ້ວ. ຄັນໃຊ້ໂດຣນ ອັນທີໜຶ່ງນີ້ມັນຈັບຄວາມຮ້ອນເນາະ ຮູ້ຈັກຈຸດມັນ ສາມາດເຮົາໄປສະກັດອ້ອມໄດ້ ແລ່ນ ຄວາມໄວກໍໄດ້. ຫຼັງຈາກໂດຣນໄປແລ້ວ ຮູ້ວ່າຈາກຈຸດນີ້ເນາະ ຊີ້ນະເນາະ ເພາະວ່າຢູ່ເມືອງສັງທອງນີ້ໄດ້ຕັ້ງມາດົນແລ້ວເນາະ ເລື່ອງອັນນ່າ ແຕ່ລະບ້ານຫັ້ນນະ ມີຄະນະຮັບຜິດຊອບໃນການກະກຽມເລື່ອງສະກັດໄຟໄໝ້ປ່າ ບ້ານໜຶ່ງບໍ່ຫຼຸດແປດ ຫຼື ເຈັດຄົນ. ອັນນີ້ຖືວ່າໄດ້ເຮັດມາຫຼາຍປີແລ້ວເນາະ ແຕ່ວ່າມັນເກີນ ໄຟເກີນແລ້ວ ມັນກໍຕ້ອງໄດ້ລະດົມປະຊາຊົນ ແລ້ວກໍພາກສ່ວນທີ່ກ່ຽວຂ້ອງຫັ້ນມາຊ່ວຍກັນ. ງົບປະມານໝົດຫຼາຍປານໃດໝົດ? ງົບປະມານດຽວນີ້ຄັນວ່າ ໄປສະກັດກັ້ນນະ ບໍ່ລວມຄ່າເສຍຫາຍຊະ ສະກັດກັ້ນຊື່ມື້ນັ້ນ. ເພາະວ່າເລື່ອງໄຟໄໝ້ປ່ານີ້ກໍຖືວ່າເກືອບທຸກພາກສ່ວນເນາະ ທີ່ວ່າເຂົ້າຮ່ວມເນາະ ນອກຈາກທາງພະແນກກະສິກຳເນາະ ກໍຄືຫ້ອງການກະສິກຳສິ່ງແວດລ້ອມແລ້ວ ກໍແມ່ນອຳນາດການປົກຄອງເມືອງເນາະ ຖືວ່າໄດ້ທຸ່ມງົບປະມານມະຫາສານເຂົ້າໃນການ ໜັກໆກໍແມ່ນອາໄສເຫື່ອແຮງເນາະ ເຮົາຊິບໍ່ມີງົບປະມານຄືກັບອັນຢູ່ຕ່າງປະເທດ. 30 ຕື້ໃນໄລຍະນັ້ນ. ທ່ານເຈົ້າເມືອງ ທ່ານເຈົ້າເມືອງ ລວມກັນໝົດທຸກພາກສ່ວນນີ້ ສະເພາະເມືອງສັງທອງ ສະເພາະເມືອງນີ້ກະໃຊ້ເທົ່າທີ່ເຮົາມີເນາະ ສຳຄັນກໍແມ່ນຈິດອາສາ ກໍຄືຄວາມຮັກບ້ານເກີດເມືອງນອນ ແລ້ວກໍຮັກທຳມະຊາດ ເຊິ່ງແມ່ນສາຍພູພະນັງນີ້ກໍມັນຢູ່ນະຄອນຫຼວງວຽງຈັນເຮົານີ້ ນອກຈາກສັງທອງ ແລ້ວກໍມີແຕ່ປາກງື່ມເທົ່ານັ້ນເນາະ. ອັນນີ້ຖືວ່າເປັນບຸລິມະສິດເນາະ ກໍໃຊ້ສິ່ງທີ່ຈຳເປັນເນາະ ທາງນະຄອນຫຼວງກໍຄືກະຊວງກໍຊ່ວຍຈຳນວນໜຶ່ງ ແຕ່ຊິໃຫ້ປະເມີນເປັນລາຄານີ້ ໂອ້ ຫຼາຍເນາະ ກໍບໍ່ສາມາດຊິປະເມີນໄດ້. ຂ້າພະເຈົ້າມອງເຮລິຄອບເຕີຂຶ້ນລຳໜຶ່ງ ຖ້ຽວໜຶ່ງບໍ່ຫຼຸດເລີຍ ປະມານ ນ້ຳມັນບໍ່ຫຼຸດເລີຍ ປະມານ 200 ລ້ານກີບ. ເຈົ້າ ໄປຖ້ຽວໜຶ່ງ ໄປຕັກນ້ຳມັນ ໄປຊ້າຍໄປຂວາ 200 ລ້ານກີບຕໍ່ຖ້ຽວ ຕໍ່ລຳນີ້ໃດ ຄືຊິເກີນ. ບາດນີ້ມັນຄຸ້ມບໍ່ ອັນປະຊາຊົນຊິໄປຈູດ ອັນເຮັດການຜະລິດ 5 ເຮັກຕາ 6 ເຮັກຕາ ແລ້ວເຄາະ ມັນເປັນຜົນຮ້າຍປະຊາຊົນລາວໝົດທຸກຄົນນີ້ເນາະ. ຂ້າພະເຈົ້າວ່າມາດຕະການຕໍ່ໄປຕ້ອງໄດ້ເຄັ່ງຂຶ້ນເນາະ ທ່ານຫົວໜ້າກົມ ເຈົ້າ ເຈົ້າ ທ່ານທ້ອງຖິ່ນນຳ ເພາະວ່າມັນຄວາມມັກງ່າຍຂອງບາງຄົນ ມັນເຮັດໃຫ້ກໍ່ເກີດອັນຜົນເສຍຫາຍອັນລວມ. ທາງຜູ້ຊົມທາງບ້ານຊິໄດ້ຂໍ້ມູນຫຼາຍເຕີບກ່ຽວກັບເລື່ອງ PM 2.5 ສາເຫດຂອງການຈູດປ່າ ສາເຫດຂອງການຈູດເຂດທີ່ບໍ່ແມ່ນປ່າເນາະ ກໍເພິ່ນທີ່ຫົວໜ້າກົມເວົ້າແລ້ວ ປະມານເກືອບ 50-50 ແຕ່ວ່າສັດສ່ວນປ່າໄມ້ຊິໜ້ອຍກ່ອນ ແລ້ວກໍເລື່ອງຂອງມົນລະພິດທີ່ບໍ່ແມ່ນມາຈາກພາຍໃນ ແຕ່ມາຈາກພາຍນອກ ຢ່າງປະເທດອ້ອມຂ້າງຊະ ເຊິ່ງທາງລາວກໍມີຂໍ້ມູນຂອງທາງລາວ ອ້ອມຂ້າງກໍມີຂໍ້ມູນອ້ອມຂ້າງ ແຕ່ຄິດວ່າຕ້ອງມານັ່ງລົມກັນຈັກມື້ ແລ້ວນອກຈາກນັ້ນ ສອງທ່ານເພິ່ນກໍໄດ້ແນະນຳໃຫ້ວ່າ ທາງເລືອກໃນການເຮັດກະສິກຳທີ່ບໍ່ຕ້ອງຈູດປ່າ ເຮົາມີຫຍັງແດ່ ແລະ ອະນາຄົດຊິມີກອງທຶນຫຍັງແດ່ ເພື່ອມາຊ່ວຍແຕ່ລະບ້ານເນາະ ຊ່ວຍປະຊາຊົນໃຫ້ມີການປູກກະສິກຳແບບຫຼາຍປະເພດ ບໍ່ແມ່ນແຄ່ຈູດປ່າເພື່ອເຮັດການຜະລິດແບບປີຕໍ່ປີ ເຊິ່ງມັນກໍຊິເປັນພຶດຕິກຳກັບມາເປັນໂດມິໂນຄືນ ຕ້ອງໄດ້ຈູດປ່າເພື່ອເຮັດໄຮ່ ເພື່ອປູກມັນຕົ້ນແບບເກົ່າ ເຮົາເຮັດກະສິກຳຫຍັງ. ສຸດທ້າຍ ທ່ານຫົວໜ້າກົມຢາກຝາກຫຍັງໃຫ້ປະຊາຊົນທາງບ້ານ? ເຈົ້າ, ໃນການສະກັດກັ້ນໄຟໄໝ້ລາມປ່ານີ້ ຖືວ່າເພື່ອຈະແກ້ໄຂບັນຫາດັ່ງກ່າວນີ້ ຖືວ່າມັນຕ້ອງໄດ້ຮຽກຮ້ອງການຮ່ວມມືຈາກຫຼາຍພາກສ່ວນ, ການຮ່ວມມືຈາກພໍ່ແມ່ປະຊາຊົນຢູ່ໃນສັງຄົມ. ແຕ່ວ່າສິ່ງທີ່ວ່າສຳຄັນທີ່ສຸດ ພວກເຮົາຕ້ອງໄດ້ປ່ຽນພຶດຕິກຳຂອງບຸກຄົນເນາະ ຢູ່ໃນບ້ານ ຢູ່ໃນຕາແສງດັ່ງກ່າວເນາະ. ເຮົາຕ້ອງໄດ້ສຶກສາອົບຮົມໃຫ້ບຸກຄົນຢູ່ໃນບ້ານຮູ້ຈັກຜົນຮ້າຍຂອງໄຟໄໝ້ລາມປ່າມັນມີຫຼາຍປານໃດ. ຕົວຢ່າງວ່າຄົນໜຶ່ງປູກໄມ້ໄດ້ໜຶ່ງຕົ້ນເນາະ, ຖ້າໝົດບ້ານປູກນີ້ກໍອາດຈະໄດ້ຕື່ມອີກ 1000 ຕົ້ນເນາະ. ໃຫ້ເຂົາ ເລີ່ມຈາກຄົນໜຶ່ງກ່ອນ ເລີ່ມຈາກຄົນໜຶ່ງກ່ອນ. ສະນັ້ນວ່າເຮົາຕ້ອງປ່ຽນພຶດຕິກຳຈາກບຸກຄົນ ຈຶ່ງກ້າວໄປສູ່ບຸກຄົນໃນລະດັບຊຸມຊົນນະ. ອັນທີສາມມາ ເຮົາຈຶ່ງກ້າວໄປສູ່ການປ່ຽນພຶດຕິກຳຂອງລະດັບຊາດ ກໍມີຄວາມສຳຄັນນະ, ໂດຍສະເພາະແລ້ວແມ່ນການປະຕິບັດກົດໝາຍຢ່າງເຂັ້ມງວດເນາະ, ກໍຖືວ່າຕ້ອງໄດ້ປ່ຽນພຶດຕິກຳຂອງຕົວເອງ ເປັນເຈົ້າການເນາະ ໃນການຮ່ວມກັນໃນການສະກັດກັ້ນໄຟໄໝ້ລາມປ່າເນາະ. ຖ້າວ່າພວກເຮົາຮ່ວມມືຮ່ວມໄມ້ກັນເນາະ ກະສິ່ງນີ້ກໍຖືວ່າຊິເປັນສິ່ງທີ່ວ່າໃຫ້ພວກເຮົາສາມາດແກ້ໄຂບັນຫາໄຟໄໝ້ລາມປ່າໃນອະນາຄົດໄດ້ເຈົ້າ. ທ່ານເລຂາພັກເມືອງ ຢາກມີຫຍັງຝາກໃຫ້ຄົນຢູ່ເມືອງສັງທອງ ແລະກໍອ້ອມຂ້າງຫັ້ນເດ ໃນເລື່ອງຂອງການຜະລິດ ໃນເລື່ອງຂອງການອະນາຄົດ ບໍ່ໃຫ້ມັນມີການໄຟລາມປ່າອີກຫັ້ນເດ? ຮຽກຮ້ອງມາຍັງເຖິງປະຊາຊົນຢູ່ພາຍໃນເມືອງສັງທອງ ໂດຍສະເພາະແມ່ນ 16 ບ້ານລຽບສາຍພູພະນັງເນາະ. ສະນັ້ນຮຽກຮ້ອງມາຍັງໝົດທຸກບ້ານ, ອົງການຈັດຕັ້ງທຸກພາກສ່ວນເອົາໃຈໃສ່ນຳກັນ, ກໍຄືທ່ານຫົວໜ້າກົມເພິ່ນໄດ້ເວົ້າແລ້ວ, ເຮົາເລີ່ມຈາກຄອບຄົວເຮົາເອງກ່ອນ. ກ່ອນອື່ນໝົດເນາະ ຕ້ອງສະຕິເປັນເຈົ້າຕົນເອງ, ໂດຍສະເພາະແມ່ນຮອດລະດູການນີ້ມາແລ້ວ, ບໍ່ວ່າແຕ່ເຮົາ ຫຼື ຄອບຄົວອື່ນໆ ກໍຕ້ອງໄດ້ມີການສຶກສາອົບຮົມກັນ ແລະ ບ້ານກໍຕ້ອງໄດ້ເປັນເຈົ້າການ. ເກີດແລ້ວບ້ານໃດລະບ້ານນັ້ນໃຫ້ແກ້, ຄັນວ່າມັນເກີນຄວາມສາມາດແລ້ວ ກໍແມ່ນສະເໜີຫາພະນັກງານທີ່ປະຈຳຢູ່ບ້ານ ກໍຄືຕາແສງເຮົາຈະເປີດໃໝ່ໆນີ້ເນາະ, ຈະປະກາດໃໝ່ໆນີ້ເປັນຫຼັກເນາະ. ບໍ່ແມ່ນວ່າຊິໄປອາໄສແຕ່ພາກສ່ວນອື່ນມາເຮັດໃຫ້ບໍ່ໄດ້, ກໍຄືທາງພຶດສະພາໄດ້ເວົ້າເມື່ອກີ້ແລ້ວເນາະ, ເຮົາໃຊ້ຍົນ ກໍຄືຊົ່ວໂມງໜຶ່ງມັນຈັກໂຕນ ອັນນີ້ນະເນາະ ນ້ຳມັນຫັ້ນນະ, ອັນນີ້ມະຫາສານ. ສະນັ້ນມັນຕ້ອງເລີ່ມຈາກຄອບຄົວເຮົານີ້ເນາະ ເປັນເຈົ້າຕົນເອງ ແລ້ວກໍສະຕິຂອງສັງຄົມນີ້ແຫຼະເປັນຫຼັກ. ຢາກຝາກຫາທຸກພາກສ່ວນເນາະ ເປັນເຈົ້າການນຳກັນ ຫຼືວ່າຜູ້ປະກອບການ ຫຼືວ່າມີເຂດທຳການຜະລິດ ຫຼືວ່າການກິດຈະກຳຕ່າງໆ ຢູ່ລຽບສາຍພູພະນັງ ກໍຕ້ອງໄດ້ເອົາບັນຫານີ້ເປັນອັນດັບໜຶ່ງເນາະ ໃນການນັ້ນ ກໍຢາກຈະສະເໜີຝາກແນວນັ້ນນະເນາະ. ມາຮອດນີ້ລາຍການຂອງພວກເຮົາກໍຊິໄດ້ຕອບຄຳຖາມເລື່ອງ PM 2.5 ພໍສົມຄວນ. ມື້ນີ້ກໍຂໍຂອບໃຈແຂກຜູ້ມີກຽດທັງສອງທ່ານ ແລະ ໃນອະນາຄົດ ຖ້າມີຄຳຖາມອີ່ຫຍັງທີ່ແຟນຄລັບສາມາດຝາກໄດ້ ດຽວຂ້າພະເຈົ້າຊິລົງເລິກແນ່ນອນ. ເຮັດຈັ່ງໃດກໍໄດ້ຈະທວງເອົາອາກາດບໍລິສຸດກັບມາໃຫ້ຄົນລາວອີກຄັ້ງໜຶ່ງ. ເຖິງວ່າລາຍການນີ້ຈະເປັນສື່ໜຶ່ງທີ່ສົ່ງກຳລັງໃຈໃຫ້ໝົດທຸກຄົນທີ່ກຳລັງສະກັດກັ້ນອັກຄີໄພ, ແຕ່ກໍວ່າເປັນບາດກ້າວອັນຍິ່ງໃຫຍ່ທີ່ຈະກ້າວໄປສູ່ຄວາມສຳເລັດໃນອະນາຄົດເນາະ. ຂໍຂອບໃຈທັງສອງທ່ານທີ່ເຂົ້າຮ່ວມໃນມື້ນີ້. ຂໍຂອບໃຈ. ສະບາຍດີ. ເຈົ້າ.